ດສັກສີ ມາເຮົາມາ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ຮັກແພງ. ໂທລະພາບແຫ່ງຊາດລາວຕ້ອນຮັບທ່ານເຂົ້າສູ່ການຖ່າຍທອດສົດພິທີປິດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ເຊິ່ງກອງປະຊຸມກໍໄດ້ດຳເນີນຕັ້ງແຕ່ວັນທີ 23 ມີນາ 2026 ເປັນຕົ້ນມາຈົນເຖິງມື້ນີ້ວັນທີ 27 ມີນາ 2026 ກໍຖືວ່າເປັນເວລາ 5 ວັນເຕັມໃນການດຳເນີນວາລະຂອງກອງປະຊຸມໃນຄັ້ງນີ້ ທີ່ສະພາແຫ່ງຊາດນະຄອນຫຼວງວຽງຈັນ. ຂ້າພະເຈົ້າ ສຸລິນທາ ສຸດຕິທຳ ພ້ອມດ້ວຍ ເພັດອຸດົມ ສຸຄັນໂທ ຮັບໜ້າທີ່ດຳເນີນການຖ່າຍທອດສົດໃນຄັ້ງນີ້. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ພົບກັນມື້ນີ້ວັນສຸກທີ 27 ມີນາ 2026 ກັບການຖ່າຍທອດສົດພິທີປິດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ຢ່າງເປັນທາງການ. ໃນອີກບໍ່ພໍເທົ່າໃດນາທີຂ້າງໜ້ານີ້ກໍຈະກ້າວເຂົ້າສູ່ວາລະຂອງພິທີປິດຢ່າງເປັນທາງການ. ເຊິ່ງກອງປະຊຸມສະພາແຫ່ງຊາດຂອງພວກເຮົາ ເຈົ້າ ດຳເນີນມາຕັ້ງແຕ່ວັນຈັນທີ 23 ມີນາ ຈົນເຖິງມື້ນີ້ 5 ວັນດ້ວຍກັນ. ເຈົ້າ. ເຊິ່ງໃນເນື້ອໃນກໍຄືວາລະຂອງການດຳເນີນກອງປະຊຸມໃນແຕ່ລະວັນ ກໍຖືວ່າມີຫຼາກຫຼາຍບັນຫາທີ່ສຳຄັນ ທີ່ທາງຄະນະປະຈຳສະພາແຫ່ງຊາດໄດ້ມີການນຳສະເໜີ ແລະ ໄດ້ມີການປະກອບຄຳຄິດເຫັນໃສ່ໃນບົດລາຍງານຕ່າງໆ ພ້ອມດ້ວຍຮ່າງມະຕິຕ່າງໆ ຂອງແຕ່ລະອົງການທີ່ວ່າໄດ້ນຳສະເໜີຕໍ່ກັບກອງປະຊຸມໃນຄັ້ງນີ້. ພິເສດສຸດກໍຄືໄດ້ມີການປະກອບ ເຈົ້າ ຄຳຄິດເຫັນໃສ່ບົດລາຍງານ ແລະ ກະຮ່າງມະຕິຕ່າງໆ ໂດຍສະເພາະກໍຄືບັນດາສະມາຊິກສະພາແຫ່ງຊາດແຕ່ລະເຂດເລືອກຕັ້ງ ແມ່ນໄດ້ມີຄວາມເອົາໃຈໃສ່ເປັນພິເສດ, ມີຄວາມຮັບຜິດຊອບສູງເນາະ ຕໍ່ກັບການປະກອບຄຳຄິດເຫັນ ເພື່ອເຮັດໃຫ້ບົດລາຍງານ ຫຼືວ່າຮ່າງມະຕິຕ່າງໆ ທີ່ໄດ້ນຳມາສະເໜີຢູ່ທີ່ສະພາແຫ່ງຊາດໃນຄັ້ງນີ້ ໄດ້ໝາກຜົນທີ່ດີຂຶ້ນເລື້ອຍໆ. ເຈົ້າ. ເຈົ້າ ແລະ ໃນພາກບ່າຍຂອງມື້ນີ້ ວາລະຂອງການຖ່າຍທອດສົດກໍແມ່ນຈະໄດ້ສືບຕໍ່ໃນການຜ່ານຮ່າງມະຕິກອງປະຊຸມສະພາແຫ່ງຊາດສອງສະບັບ, ນັ້ນກໍຄື ມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງສະພາແຫ່ງຊາດ ນັບຕັ້ງແຕ່ປີ 2026 ໄປຈົນເຖິງປີ 2030 ແລະ ຖັດຈາກນັ້ນກໍຈະໄດ້ເປັນການຜ່ານຮ່າງມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບການພິຈາລະນາຮັບຮອງດ້ານຫຼັກການໂຄງການລົງທຶນກໍ່ສ້າງເສັ້ນທາງລົດໄຟຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາ ມູຢາ ຊາຍແດນລາວຫວຽດນາມ ດ້ວຍຮູບແບບ BOT ແລະ ຖັດຈາກນັ້ນບັນດາສະມາຊິກສະພາແຫ່ງຊາດກໍຈະໄດ້ມີການປະກອບຄຳຄິດຄຳເຫັນໃສ່ສອງເນື້ອໃນຮ່າງບົດລາຍງານດັ່ງກ່າວ ແລະ ກໍຈະໄດ້ມີການລົງຄະແນນສຽງເພື່ອເປັນການຮັບຮອງເອົາສອງວາລະດັ່ງກ່າວ ແລະ ຖັດຈາກນັ້ນປະທານກອງປະຊຸມກໍຈະໄດ້ຂຶ້ນກ່າວສຸນທອນພົດ ປິດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ຢ່າງເປັນທາງການໃນພາກບ່າຍຂອງມື້ນີ້. ເຈົ້າ, ນີ້ກໍຄືວາລະໃນຕອນບ່າຍນີ້ ຈະຖ່າຍທອດສົດໃຫ້ທຸກທ່ານນັ້ນໄດ້ຮັບຊົມກັນ. ສະນັ້ນທຸກທ່ານທີ່ຕິດຕາມຮັບຊົມຢູ່ໃນປັດຈຸບັນນີ້ ກໍສາມາດ ຖືວ່າຍັງສາມາດ ເຈົ້າ ປະກອບຄຳຄິດເຫັນເນາະ ຕໍ່ກັບວາລະດັ່ງກ່າວນີ້ ຜ່ານທາງໝາຍເລກໂທລະສັບສາຍດ່ວນ 156 ໂດຍບໍ່ເສຍຄ່າ ຫຼື ຈະສົ່ງຄຳຄິດເຫັນຂອງທ່ານມາໄດ້ທີ່ອີເມວ nalao.156@gmail.com. ທຸກໆຄຳຄິດເຫັນຂອງທຸກທ່ານນັ້ນ ຈະຖືກນຳສະເໜີເນາະ ເຂົ້າສູ່ກອງປະຊຸມສະພາ ເພື່ອຈະໄດ້ພິຈາລະນາໃນຂັ້ນຕໍ່ໄປ ແລະ ກໍຝາກເຖິງທ່ານຜູ້ຊົມທີ່ຢາກຈະຮັບຮູ້ເນາະ ຕໍ່ກັບການປະກອບຄຳຄິດເຫັນໃນແຕ່ລະວາລະຂອງການດຳເນີນກອງປະຊຸມ. ທຸກທ່ານສາມາດຕິດຕາມຮັບຊົມລາຍການພິເສດສະພາແຫ່ງຊາດ ຈາກທາງໂທລະພາບແຫ່ງຊາດລາວຊ່ອງ 1 ເຊິ່ງອອກອາກາດທຸກວັນຈັນເຖິງວັນເສົາ ພາກເຊົ້າເລີ່ມແຕ່ເວລາ 7 ໂມງເປັນຕົ້ນໄປ ແລະ ພາກຄ່ຳເລີ່ມແຕ່ເວລາ 20 ໂມງ 40 ເປັນຕົ້ນໄປ. ເຈົ້າ ແລະ ຕ້ອງຂໍຂອບໃຈກັບຜູ້ທີ່ໃຫ້ການສະໜັບສະໜູນການຖ່າຍທອດສົດ, ນັ້ນກໍຄື ກົມສື່ສານຮັບໃຊ້ການນຳ ທີ່ສະໜອງສັນຍານລະບົບສາຍໃຍແກ້ວເຂົ້າໃນການຖ່າຍທອດສົດ ແລະ ຕ້ອງຂໍຂອບໃຈບໍລິສັດລາວໂທລະຄົມມະນາຄົມມະຫາຊົນ ທີ່ສະໜອງສັນຍານອິນເຕີເນັດເຂົ້າໃນການຖ່າຍທອດສົດໃນຄັ້ງນີ້ເຊັ່ນດຽວກັນ. ເຈົ້າ, ໃນປັດຈຸບັນນີ້ທາງດ້ານໃນຫ້ອງປະຊຸມ ບັນດາສະມາຊິກສະພາແຫ່ງຊາດ ປະຈຳແຕ່ລະເຂດເລືອກຕັ້ງ ກໍຖືວ່າໄດ້ເດີນທາງມາເປັນທີ່ຮຽບຮ້ອຍແລ້ວ. ລໍຖ້າຄະນະປະທານກອງປະຊຸມກ້າວເຂົ້າສູ່ຫ້ອງປະຊຸມ ກໍຈະມີວາລະໃນການດຳເນີນກອງປະຊຸມ ກໍຄືພິທີປິດໃນມື້ນີ້. ສະນັ້ນເຊີນທ່ານຕິດຕາມຮັບຊົມບັນຍາກາດສົດທາງດ້ານໃນຫ້ອງປະຊຸມ. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ໃນວາລະດຳເນີນກອງປະຊຸມໃນພາກເຊົ້ານີ້ ຢູ່ໂດຍການເປັນປະທານຂອງທ່ານປະລິນຍາເອກ ໄຊສົມພອນ ພົມວິຫານ ຢູ່ດ້ານໃນຫ້ອງປະຊຸມ ກໍໄດ້ມີການປະກອບຄຳຄິດເຫັນ ຖືວ່າເປັນການສືບຕໍ່ຈາກມື້ວານນີ້ຕອນແລງ ກັບການປະກອບຄຳຄິດເຫັນຕໍ່ກັບບົດລາຍງານການເຄື່ອນໄຫວ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10 ແລະ ຈາກນັ້ນກໍໄດ້ມີການປະກອບຄຳຄິດເຫັນເພີ່ມຕື່ມຕໍ່ກັບ ການຮັບຮອງເອົາແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 10 ເຊິ່ງໃນພາກເຊົ້າຂອງມື້ນີ້ກໍໄດ້ມີສະມາຊິກສະພາຫຼາຍເຂດເລືອກຕັ້ງໄດ້ປະກອບຄຳຄິດເຫັນຕໍ່ກັບສອງຮ່າງບົດລາຍງານ. ຖັດຈາກນັ້ນກໍໄດ້ມີການຂຶ້ນຜ່ານມະຕິຕົກລົງເຫັນດີ ໂດຍສະເພາະກໍຄືໄດ້ມີການລົງຄະແນນສຽງຮັບຮອງເອົາແຜນການເຄື່ອນໄຫວ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10 ແລະ ມີການລົງຄະແນນສຽງຮັບຮອງເອົາ ຖືວ່າທັງແຜນການເຄື່ອນໄຫວ 5 ປີຂອງສະພາແຫ່ງຊາດ ແລະ ແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດ ແມ່ນໄດ້ຖືກຮັບຮອງຈາກກອງປະຊຸມ ກໍຄືປະທານສະພາແຫ່ງຊາດ ແລະ ສະມາຊິກສະພາແຫ່ງຊາດ ເຊິ່ງກໍຖືວ່າຄະແນນສຽງຫຼາຍກວ່າເຄິ່ງໜຶ່ງ. ສະນັ້ນ ສອງມະຕິດັ່ງກ່າວນີ້ກໍໄດ້ຖືກຮັບຮອງເປັນທີ່ຮຽບຮ້ອຍ ແລະ ນອກຈາກນັ້ນກໍຍັງໄດ້ມີການອ່ານມະຕິຂອງຄະນະປະຈຳສະພາແຫ່ງຊາດ ວ່າດ້ວຍການແຕ່ງຕັ້ງຮອງປະທານກຳມາທິການ, ຮອງຫົວໜ້າຫ້ອງການ ວ່າດ້ວຍສະພາແຫ່ງຊາດ ແລະ ສະມາຊິກສະພາແຫ່ງຊາດປະຈຳການ. ທ່ານຜູ້ຊົມທີ່ເຄົາລົບ, ເມື່ອເວົ້າເຖິງສະພາແຫ່ງຊາດແລ້ວ ກໍຖືວ່າເປັນອົງການອຳນາດລັດສູງສຸດ, ເປັນອົງການຕົວແທນແຫ່ງສິດຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ ທີ່ໄດ້ເປັນເຈົ້າການໃນການຈັດຕັ້ງປະຕິບັດບົດບາດຂອງຕົນດ້ວຍຄວາມຮັບຜິດຊອບສູງ. ເຊິ່ງໃນໄລຍະ 5 ປີຜ່ານມາ, ສະພາແຫ່ງຊາດຊຸດທີ 9 ໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ເຂົ້າໃນການເຄື່ອນໄຫວວຽກງານຂອງຕົນ ດ້ວຍຈິດໃຈຫ້າວຫັນ ແລະ ເປັນເຈົ້າການ, ເຊິ່ງເດັ່ນກວ່າໝູ່ກໍແມ່ນການປັບປຸງລັດຖະທຳມະນູນສະບັບປີ 2025 ແລະ ກົດໝາຍຈຳນວນໜຶ່ງທີ່ກ່ຽວຂ້ອງ. ໄດ້ມີການປັບປຸງກົງຈັກການຈັດຕັ້ງ ແລະ ບຸກຄະລາກອນສະພາແຫ່ງຊາດຊຸດທີ 10 ສຳເລັດໂດຍພື້ນຖານ, ເປັນເຈົ້າການປະຕິບັດພາລະບົດບາດນິຕິບັນຍັດ, ການຕົກລົງບັນຫາສຳຄັນຕ່າງໆຂອງປະເທດຊາດ ແລະ ໄດ້ຕິດຕາມກວດກາຢ່າງມີປະສິດທິຜົນ, ເຮັດໃຫ້ສະພາແຫ່ງຊາດຊຸດທີ 9 ສາມາດສຳເລັດໜ້າທີ່ການເມືອງທີ່ພັກລັດມອບໝາຍໃຫ້ ແລະ ປະຊາຊົນມອບໝາຍໃຫ້ໄດ້ເປັນຢ່າງດີ, ອັນໄດ້ປະກອບສ່ວນສຳຄັນເຂົ້າໃນການຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ ກໍຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເຊິ່ງກອງປະຊຸມຄັ້ງປະຖົມມະລຶກໃນຄັ້ງນີ້ ສະພາແຫ່ງຊາດ ກໍຄືເລີ່ມຕັ້ງແຕ່ວັນທີ 23 ເປັນຕົ້ນມາ, ໃນແຕ່ລະວາລະຂອງການດຳເນີນກອງປະຊຸມ ແມ່ນໄດ້ມີການສະເໜີບົດລາຍງານ ແລະ ມະຕິຂອງສະພາແຫ່ງຊາດຕ່າງໆ, ເຊິ່ງໃນນັ້ນກໍໄດ້ມີການເລືອກຕັ້ງປະທານປະເທດ ແລະ ຮອງປະທານປະເທດ, ເລືອກຕັ້ງກຳມາທິການຄະນະປະຈຳສະພາແຫ່ງຊາດ, ຮັບຮອງເອົາກົງຈັກການຈັດຕັ້ງຂອງສະພາແຫ່ງຊາດ, ເລືອກຕັ້ງເອົາປະທານ ແລະ ຮອງປະທານ, ເລືອກຕັ້ງເອົານາຍົກລັດຖະມົນຕີ ແລະ ຮອງນາຍົກລັດຖະມົນຕີ, ຮັບຮອງເອົາກົງຈັກການຈັດຕັ້ງລັດຖະບານ, ລົງຄະແນນສຽງເລືອກຕັ້ງເອົາຫົວໜ້າອົງການໄອຍະການສານປະຊາຊົນສູງສຸດ, ລົງຄະແນນສຽງເລືອກຕັ້ງເອົາປະທານສານປະຊາຊົນສູງສຸດ, ລົງຄະແນນສຽງເລືອກຕັ້ງເອົາປະທານອົງການກວດກາແຫ່ງລັດ, ລົງຄະແນນສຽງເລືອກຕັ້ງເອົາປະທານອົງການກວດສອບແຫ່ງລັດ, ລົງຄະແນນສຽງເລືອກຕັ້ງຮັບຮອງເອົາການແຕ່ງຕັ້ງສະມາຊິກຜູ້ພິພາກສາຂອງສານປະຊາຊົນສູງສຸດ, ລົງຄະແນນຮັບຮອງເອົາຮ່າງມະຕິວ່າດ້ວຍການຮັບຮອງແຜນການເຄື່ອນໄຫວ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10, ລົງຄະແນນສຽງຮັບຮອງເອົາຮ່າງມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາແຜນການສ້າງ ແລະ ປັບປຸງກົດໝາຍ 5 ປີ ກໍຄື 2026 ຫາ 2030 ຂອງສະພາແຫ່ງຊາດ. ທ່ານຜູ້ຊົມທີ່ຮັກແພງ ແລະ ວາລະຂອງການດຳເນີນກອງປະຊຸມໃນພາກບ່າຍຂອງມື້ນີ້ ກໍຈະໄດ້ສືບຕໍ່ໃນການຜ່ານຮ່າງມະຕິກອງປະຊຸມສະພາແຫ່ງຊາດສອງສະບັບ, ນັ້ນກໍຄືມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບການພິຈາລະນາຮັບຮອງດ້ານຫຼັກການໂຄງການລົງທຶນກໍ່ສ້າງເສັ້ນທາງລົດໄຟຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຢາ ຊາຍແດນລາວ-ຫວຽດນາມ ດ້ວຍຮູບແບບ BOT ແລະ ຖັດຈາກນັ້ນກໍຈະເປັນການປະກອບຄຳຄິດຄຳເຫັນຂອງບັນດາສະມາຊິກສະພາແຫ່ງຊາດຕໍ່ກັບເນື້ອໃນຂອງຮ່າງມະຕິສອງສະບັບດັ່ງກ່າວ ແລະ ກໍຈະເປັນການລົງຄະແນນສຽງເພື່ອເປັນການຮັບຮອງເອົາມະຕິຂອງກອງປະຊຸມສະພາແຫ່ງຊາດຕາມລຳດັບໃນພາກບ່າຍຂອງມື້ນີ້. ເຈົ້າ, ເຊິ່ງໃນແຕ່ລະວາລະຂອງການໄດ້ຮັບຟັງບົດລາຍງານ ແລະ ມະຕິຂອງສະພາແຫ່ງຊາດສະບັບຕ່າງໆນັ້ນ, ສະມາຊິກສະພາແຫ່ງຊາດແຕ່ລະເຂດເລືອກຕັ້ງ ກໍຖືວ່າໄດ້ມີຄວາມຮັບຜິດຊອບສູງ, ສຸມທຸກສະຕິປັນຍາ, ຄວາມຮູ້ຄວາມສາມາດ ເຂົ້າໃນການຄົ້ນຄວ້າພິຈາລະນາ ແລະ ປະກອບຄຳຄິດເຫັນຢ່າງມີປະຊາທິປະໄຕ ແລະ ສອດຄ່ອງຕາມກົດໝາຍ, ກ້າວໄປເຖິງການຕົກລົງ ແລະ ຮັບຮອງເອົາບັນດາເນື້ອໃນທີ່ໄດ້ນຳມາພິຈາລະນາໃນກອງປະຊຸມຄັ້ງນີ້ ໃຫ້ບັນລຸຕາມຄາດໝາຍທີ່ວາງໄວ້. ປັດຈຸບັນນີ້ທາງດ້ານໃນຫ້ອງປະຊຸມ ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ເດີນທາງເຂົ້າມາເຖິງຫ້ອງປະຊຸມເປັນທີ່ຮຽບຮ້ອຍ. ອີກບໍ່ພໍເທົ່າໃດນາທີຂ້າງໜ້ານີ້ ພວກເຮົາກໍຈະໄດ້ກ້າວເຂົ້າສູ່ພິທີປິດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ຢ່າງເປັນທາງການ. ເຊິ່ງໃນປັດຈຸບັນນີ້ທາງດ້ານໃນຫ້ອງປະຊຸມພ້ອມແລ້ວກັບການດຳເນີນວາລະກອງປະຊຸມ. ເຊີນທ່ານຕິດຕາມຮັບຊົມບັນຍາກາດສົດທາງດ້ານໃນ. ລວມຈຳນວນ. ຮຽນລາຍງານທ່ານປະທານ, ຈຳນວນສະມາຊິກສະພາແຫ່ງຊາດມີໜ້າເຂົ້າຮ່ວມກອງປະຊຸມສຳລັບຕອນແລງມື້ນີ້ ມີຈຳນວນ 173 ທ່ານ, ເທົ່າກັບ 98.85%, ຂາດສອງທ່ານ, ເທົ່າກັບ 1.15%. ຂໍຂອບໃຈ. ຮຽນບັນດາທ່ານຜູ້ນຳພັກລັດ, ອະດີດການນຳຂັ້ນສູງຂອງພັກ ແລະ ລັດທີ່ເຄົາລົບນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ມີກຽດຮັກແພງທັງຫຼາຍ. ອີງຕາມວາລະກອງປະຊຸມໃນຕອນບ່າຍນີ້, ພວກເຮົາຈະໄດ້ພິຈາລະນາຮັບຮອງເອົາມະຕິກອງປະຊຸມສະພາແຫ່ງຊາດສອງສະບັບຄືດັ່ງນີ້. ມະຕິທີໜຶ່ງ, ມະຕິສະພາແຫ່ງຊາດໄດ້ຮັບຮອງເອົາແຜນການເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030. ມະຕິທີສອງ, ມະຕິສະພາແຫ່ງຊາດໄດ້ຮັບຮອງເອົາບົດລາຍງານກ່ຽວກັບການພິຈາລະນາຮັບຮອງດ້ານຫຼັກການ ໂຄງການລົງທຶນກໍ່ສ້າງເສັ້ນທາງລົດໄຟຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາ ມູຢາ ຊາຍແດນລາວຫວຽດນາມ ໂດຍການ BOT. ສະນັ້ນ, ຕໍ່ໄປ ຂ້າພະເຈົ້າຂໍເຊີນທ່ານນາງ ອຳໄພວອນ ລ້ອງບຸນແພງ ຫົວໜ້າກອງເລຂານຸການກອງປະຊຸມ ຂຶ້ນຜ່ານຮ່າງມະຕິສະພາແຫ່ງຊາດສອງສະບັບ. ຂໍເຊີນ. ຂໍຮຽນທ່ານປະທານ, ຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່, ປະທານປະເທດແຫ່ງ ສປປ ລາວ ທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາທ່ານການນຳຂັ້ນສູງພັກລັດ, ອະດີດການນຳຂັ້ນສູງພັກລັດ, ບັນດາທ່ານແຂກທີ່ມີກຽດ, ບັນດາທ່ານສະມາຊິກສະພາແຫ່ງຊາດທີ່ເຄົາລົບ ແລະ ນັບຖືຢ່າງສູງ. ຂ້າພະເຈົ້າຕາງໜ້າກອງເລຂາກອງປະຊຸມ ຂໍນຳເອົາຮ່າງມະຕິທັງສອງສະບັບຂຶ້ນຜ່ານຕໍ່ກອງປະຊຸມ ມີດັ່ງນີ້. ໜຶ່ງ, ຂ້າພະເຈົ້າຂໍຜ່ານມະຕິກອງປະຊຸມຄັ້ງປະຖົມມະລຶກ ວ່າດ້ວຍການຮັບຮອງເອົາແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026-2030 ລະອຽດມີດັ່ງນີ້. ອີງຕາມມາດຕາ 53 ຂອງລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປັບປຸງປີ 2025 ກ່ຽວກັບສິດ ແລະ ໜ້າທີ່ຂອງສະພາແຫ່ງຊາດ. ອີງຕາມມາດຕາ 12 ຂໍ້ 2 ຈ້ຳ 2 ຂອງກົດໝາຍວ່າດ້ວຍສະພາແຫ່ງຊາດ ສະບັບປັບປຸງປີ 2024. ອີງຕາມບົດລາຍງານຂອງລັດຖະບານ ໃນວັນທີ 23 ມີນາ 2026 ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021-2025 ແລະ ທິດທາງແຜນການ 5 ປີ ຄັ້ງທີ 10 2026-2030. ຜ່ານການຄົ້ນຄວ້າພິຈາລະນາ ແລະ ປະກອບຄຳເຫັນຢ່າງກວ້າງຂວາງ ແລະ ເລິກເຊິ່ງ ດ້ວຍຄວາມຮັບຜິດຊອບສູງຂອງສະມາຊິກສະພາແຫ່ງຊາດ ຕໍ່ບົດລາຍງານຂອງລັດຖະບານໃນວາລະກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໃນລະຫວ່າງວັນທີ 23 ຫາວັນທີ 27 ມີນາ 2026. ກອງປະຊຸມຕົກລົງ ມາດຕາ 1 ຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030. ກອງປະຊຸມເຫັນດີເປັນເອກະພາບຕໍ່ກັບການລາຍງານຂອງລັດຖະບານ ແລະ ຮັບຮອງເອົາທິດທາງລວມ, ເປົ້າໝາຍ, ແຜນວຽກຈຸດສຸມ ແລະ ໂຄງການບຸລິມະສິດຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຊຶ່ງບັນດາຕົວເລກຄາດໝາຍມີດັ່ງນີ້. 1 ຄາດໝາຍເສດຖະກິດມະຫາພາກ. 1 ການເຕີບໂຕທາງດ້ານເສດຖະກິດ ຄາດຄະເນອັດຕາການເຕີບໂຕລວມຍອດຜະລິດຕະພັນພາຍໃນ GDP ຂະຫຍາຍຕົວໃນລະດັບ 6 ເປີເຊັນຂຶ້ນໄປ. ລາຍຮັບ GDP ຕໍ່ຫົວຄົນ 3,104 ໂດລາສະຫະລັດ, ລາຍໄດ້ແຫ່ງຊາດສະເລ່ຍຕໍ່ຫົວຄົນເທົ່າກັບ 2,914 ໂດລາສະຫະລັດ. ໃນນີ້ ຂະແໜງກະສິກຳຂະຫຍາຍຕົວ 4.1 ເປີເຊັນ, ຂະແໜງອຸດສາຫະກຳຂະຫຍາຍຕົວ 5.7 ເປີເຊັນ, ຂະແໜງບໍລິການຂະຫຍາຍຕົວ 7.1 ເປີເຊັນ, ພາສີອາກອນຂະຫຍາຍຕົວ 5 ເປີເຊັນ. 2 ດ້ານເງິນຕາ, ອັດຕາເງິນເຟີ້ໃຫ້ຢູ່ໃນລະດັບ 5 ເປີເຊັນ, ເໜັງຕີງ ບວກລົບ 2 ເປີເຊັນ. ຄັງສຳຮອງເງິນຕາຕ່າງປະເທດສາມາດກຸ້ມການນຳເຂົ້າໃຫ້ໄດ້ຢ່າງໜ້ອຍ 5 ເດືອນ. ອັດຕາສ່ວນໜີ້ບໍ່ເກີດດອກອອກຜົນຢູ່ໃນລະດັບບໍ່ເກີນ 3 ເປີເຊັນ. 3 ດ້ານງົບປະມານ, ລາຍຮັບບໍ່ໃຫ້ຫຼຸດ 554,400 ຕື້ກີບ ເທົ່າກັບ 20.95 ເປີເຊັນຂອງ GDP. ລາຍຈ່າຍທັງໝົດບໍ່ໃຫ້ເກີນ 528,400 ຕື້ກີບ ເທົ່າກັບ 19.96 ເປີເຊັນຂອງ GDP. ເກີນດຸນງົບປະມານສະເລ່ຍ 5 ປີໃຫ້ໄດ້ 26,000 ຕື້ກີບ ເທົ່າກັບ 0.98 ເປີເຊັນຂອງ GDP. 4 ດ້ານແຫຼ່ງທຶນເພື່ອການພັດທະນາ, ການລະດົມທຶນໃຫ້ໄດ້ທັງໝົດປະມານ 636,178 ຕື້ກີບ ເທົ່າກັບ 24 ເປີເຊັນຂອງ GDP. ໃນນັ້ນ, ການລົງທຶນຈາກງົບປະມານພາຍໃນໃຫ້ໄດ້ 116,000 ຕື້ກີບ ເທົ່າກັບ 18.2 ເປີເຊັນຂອງການລົງທຶນທັງໝົດ. ທຶນຊ່ວຍເຫຼືອທາງການເພື່ອການພັດທະນາ ຫຼືວ່າ ODA 71,277 ຕື້ກີບ ເທົ່າກັບ 11.2 ເປີເຊັນຂອງການລົງທຶນທັງໝົດ. ການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດໃຫ້ໄດ້ 409,470 ຕື້ກີບ ເທົ່າກັບ 64.4 ເປີເຊັນຂອງການລົງທຶນທັງໝົດ. ການລົງທຶນອື່ນໆໃຫ້ໄດ້ 39,431 ຕື້ກີບ ເທົ່າກັບ 6.2 ເປີເຊັນຂອງການລົງທຶນທັງໝົດ. 2 ຄາດໝາຍຂອງຂະແໜງການ. 1 ຂະແໜງກະສິກຳ ແລະ ສິ່ງແວດລ້ອມ. 1 ກະສິກຳ, ການຜະລິດເຂົ້າເປືອກໃຫ້ໄດ້ 4 ລ້ານໂຕນຕໍ່ປີ, ການຜະລິດສິນຄ້າສົ່ງອອກໃຫ້ໄດ້ 9.5 ຕື້ໂດລາສະຫະລັດ ຫຼື 1,900 ລ້ານໂດລາສະຫະລັດຕໍ່ປີ. ສະໜອງຊີ້ນ, ໄຂ່, ປາ ໃຫ້ແກ່ການບໍລິໂພກພາຍໃນໃຫ້ໄດ້ 697,900 ໂຕນ, ຜະລິດ ແລະ ສະໜອງຝຸ່ນໃຫ້ໄດ້ 2 ລ້ານໂຕນໃນປີ 2030. 2 ຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ເນື້ອທີ່ປົກຄຸມປ່າໄມ້ໃຫ້ກວມ 65 ເປີເຊັນຂຶ້ນໄປ. ສືບຕໍ່ຂຶ້ນທະບຽນອອກໃບຕາດິນຢູ່ນອກເຂດທີ່ດິນໃຫ້ໄດ້ 150,000 ຕອນ ແລະ ດຳເນີນການຮັບຮູ້ສິດໃນຂອບເຂດທີ່ດິນປ່າໄມ້ໃຫ້ໄດ້ 125,000 ຕອນ. 2 ຂະແໜງອຸດສາຫະກຳ ແລະ ການຄ້າ. 1 ດ້ານອຸດສາຫະກຳ, ຜະລິດໄຟຟ້າໃຫ້ໄດ້ 333,562.60 ລ້ານກິໂລວັດໂມງ. ສົ່ງອອກຕ່າງປະເທດມູນຄ່າ 17,637.50 ລ້ານໂດລາສະຫະລັດ. ມູນຄ່າການຜະລິດ ແລະ ປຸງແຕ່ງແຮ່ທາດໃຫ້ໄດ້ 284,432.8 ຕື້ກີບ. ໃນນີ້ສົ່ງອອກແຮ່ທາດ ທີ່ປຸງແຕ່ງແລ້ວໄປຕ່າງປະເທດໃຫ້ໄດ້ 11,779.95 ລ້ານໂດລາສະຫະລັດ. ມູນຄ່າການສົ່ງອອກຜະລິດຕະພັນອຸດສາຫະກຳປຸງແຕ່ງກະສິກຳ ແລະ ປ່າໄມ້ໃຫ້ໄດ້ 950 ລ້ານໂດລາສະຫະລັດຕໍ່ປີ. ສອງ ການຄ້າ, ມູນຄ່າການຄ້າຕ່າງປະເທດໃຫ້ບັນລຸ 143,280.33 ລ້ານໂດລາສະຫະລັດ. ໃນນີ້ມູນຄ່າການສົ່ງອອກ 82,245.35 ລ້ານໂດລາສະຫະລັດ ຫຼື ຂະຫຍາຍຕົວ 10.91% ຕໍ່ປີ. ມູນຄ່າການນຳເຂົ້າ 61,842.98 ລ້ານໂດລາສະຫະລັດ ຫຼື ຂະຫຍາຍຕົວສະເລ່ຍບໍ່ເກີນ 9.1% ຕໍ່ປີ. ມູນຄ່າການຄ້າພາຍໃນ ຂາຍຍົກຂາຍຍ່ອຍບໍລິການໃຫ້ໄດ້ 809,460.84 ຕື້ກີບ. ສາມ ຂະແໜງໂຍທາທິການ ແລະ ຂົນສົ່ງ. ຂົນສົ່ງສິນຄ້າໂດຍສານທາງບົກເພີ່ມຂຶ້ນ 5% ຕໍ່ປີ, ທາງລົດລາງເພີ່ມຂຶ້ນ 10% ຕໍ່ປີ, ທາງອາກາດເພີ່ມຂຶ້ນ 5% ຕໍ່ປີ, ການຂົນສົ່ງສິນຄ້າທາງນ້ຳເພີ່ມຂຶ້ນ 1.5% ຕໍ່ປີ ແລະ ໂດຍສານທາງນ້ຳເພີ່ມຂຶ້ນ 5% ຕໍ່ປີ. ການກໍ່ສ້າງ ແລະ ປັບປຸງຍົກລະດັບຕາໜ່າງເສັ້ນທາງຫຼວງແຫ່ງຊາດທີ່ເປັນເສັ້ນທາງຫຼວງອາຊຽນ ຕາມແລວທາງເສດຖະກິດໃຫ້ສາມາດຮັບນ້ຳໜັກລົດບັນທຸກໄດ້ 11 ໂຕນຕໍ່ເພົາ ໃຫ້ໄດ້ 1,450 ກິໂລແມັດ, ຂະຫຍາຍລະບົບນ້ຳປະປາໃຫ້ໄດ້ 90% ຂອງປະຊາກອນທີ່ອາໄສໃນເທດສະບານແຂວງ ແລະ ເມືອງ. ສີ່ ຂະແໜງເຕັກໂນໂລຊີ ແລະ ການສື່ສານ, ພັດທະນາໂຄງລ່າງພື້ນຖານດິຈິຕອນໃຫ້ມີສັນຍານໂທລະຄົມມະນາຄົມ ແລະ ອິນເຕີເນັດເຂົ້າເຖິງ 617 ຕາແສງ, ຂະຫຍາຍເຄືອຂ່າຍການຂົນສົ່ງໂທລະຄົມສາຍໃຍແກ້ວໃຫ້ໄດ້ຕື່ມ 5,747 ກິໂລແມັດ, ສ້າງສວນອຸທິຍານດິຈິຕອນໃຫ້ໄດ້ສາມແຫ່ງ, ສ້າງສູນນະວັດຕະກຳປັນຍາປະດິດໃຫ້ໄດ້ໜຶ່ງແຫ່ງ. ຄາດໝາຍດ້ານວັດທະນະທຳສັງຄົມ. ຂະແໜງການສຶກສາ ແລະ ກິລາ, ອັດຕາການເຂົ້າຮຽນຂອງເດັກ 5 ປີໃນຊັ້ນການສຶກສາກ່ອນໄວຮຽນໃຫ້ບັນລຸ 90%, ອັດຕາການເລື່ອນຊັ້ນຂອງນັກຮຽນຈົບ ປ.5 ຂຶ້ນ ມ.1 ໃຫ້ບັນລຸ 95.2%, ອັດຕາເຂົ້າຮຽນລວມຊັ້ນມັດທະຍົມຕອນຕົ້ນໃຫ້ບັນລຸ 80%. ດ້ານສາທາລະນະສຸກ, ອັດຕາເດັກນ້ອຍລຸ່ມ 5 ປີທີ່ມີລວງສູງຕ່ຳກວ່າມາດຕະຖານໃຫ້ຍັງເຫຼືອ 27%, ອັດຕາເດັກນ້ອຍລຸ່ມ 5 ປີທີ່ມີນ້ຳໜັກຕ່ຳກວ່າມາດຕະຖານໃຫ້ຍັງເຫຼືອ 18%, ອັດຕາການເກີດລູກມີແພດຊ່ວຍໃຫ້ໄດ້ຫຼາຍກວ່າ 90% ຂອງປະຊາກອນກຸ່ມເປົ້າໝາຍ. ດ້ານແຮງງານ ແລະ ສະຫວັດດີການສັງຄົມ, ຂະຫຍາຍສະມາຊິກປະກັນສັງຄົມໃໝ່ໃຫ້ໄດ້ 724,000 ຄົນ, ຄຸ້ມຄອງຫົວໜ່ວຍວິສາຫະກິດໃຫ້ໄດ້ເພີ່ມຕື່ມ 7,000 ຫົວໜ່ວຍ, ປະຕິບັດນະໂຍບາຍຕໍ່ຜູ້ມີຜົນງານຄຸນງາມຄວາມດີໃນການປະຕິວັດຊາດປະຊາທິປະໄຕໃຫ້ໄດ້ 36,172 ທ່ານ. ດ້ານວັດທະນະທຳ ແລະ ການທ່ອງທ່ຽວ, ສ້າງຄອບຄົວວັດທະນະທຳໃຫ້ໄດ້ 80,000 ຄອບຄົວ ແລະ ບ້ານວັດທະນະທຳໃຫ້ໄດ້ 250 ບ້ານ. ລາຍລະອຽດມີເອກະສານຊ້ອນທ້າຍ. ສີ່ ຄາດໝາຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ເຮັດໃຫ້ອັດຕາຄວາມທຸກຍາກຫຼຸດລົງຍັງເຫຼືອໜຶ່ງຕົວເລກ, ສ້າງຄອບຄົວພົ້ນທຸກໃຫ້ໄດ້ຫຼາຍກວ່າ 100,000 ຄອບຄົວ, ສ້າງບ້ານພົ້ນທຸກໃຫ້ໄດ້ຫຼາຍກວ່າ 1,000 ບ້ານ. ຫ້າ ຄາດໝາຍດ້ານບົດບາດຍິງຊາຍ, ສົ່ງເສີມຄວາມສະເໝີພາບຍິງຊາຍ ແລະ ສ້າງຄວາມເຂັ້ມແຂງໃຫ້ແມ່ຍິງ ໂດຍວັດແທກຈາກຄ່າດັດຊະນີຄວາມສະເໝີພາບຍິງຊາຍ ເພີ່ມຂຶ້ນຈາກ 0.700 ໃນປີ 2025 ເປັນ 0.773 ໃນປີ 2030. ໃຫ້ມີແມ່ຍິງບັນຈຸຊັບຊ້ອນເຂົ້າໃນການເປັນການນຳຂັ້ນສູນກາງ, ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງກວມ 30%, ຂັ້ນແຂວງ 20%, ຂັ້ນຕາແສງ 10%. ຫົກ ຄາດໝາຍດ້ານການຄຸ້ມຄອງບໍລິຫານລັດ, ສ້າງແຂວງເປັນຫົວໜ່ວຍຍຸດທະສາດໃຫ້ໄດ້ຢ່າງໜ້ອຍສາມແຂວງ, ສ້າງເມືອງໃຫ້ເປັນຫົວໜ່ວຍເຂັ້ມແຂງຮອບດ້ານໃຫ້ໄດ້ຢ່າງໜ້ອຍ 18 ເມືອງ, ສ້າງຕາແສງໃຫ້ໄດ້ 617 ຕາແສງ, ປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດທີ່ຍັງຄ້າງ ແລະ ຄຳຕັດສິນທີ່ເຂົ້າໃໝ່ໃຫ້ໄດ້ 85% ຕໍ່ປີ. ມາດຕາ 2 ຮັບຮອງເອົາມາດຕະການຈັດຕັ້ງປະຕິບັດ. ກອງປະຊຸມເຫັນດີຮັບຮອງເອົາບັນດາມາດຕະການ, ກົນໄກການຈັດຕັ້ງປະຕິບັດ, ການແບ່ງຄວາມຮັບຜິດຊອບ ແລະ ວິທີການຕິດຕາມປະເມີນຜົນຕາມການສະເໜີຂອງລັດຖະບານ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດຄາດໝາຍຂອງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ສາມາດບັນລຸໄດ້ຕາມຄາດໝາຍຈຸດປະສົງທີ່ວາງໄວ້. ສະພາແຫ່ງຊາດສະເໜີລັດຖະບານເອົາໃຈໃສ່ບາງມາດຕະການເພີ່ມຕື່ມດັ່ງນີ້. ໜຶ່ງ, ເພີ່ມທະວີເອົາໃຈໃສ່ໃນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໂຄງການການເມືອງສະບັບທີ 3 ໃຫ້ປາກົດຜົນເປັນຈິງ, ຮັບປະກັນສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສ້າງເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ມີຄຸນນະພາບ, ມີຈຸດສຸມສີຂຽວ ແລະ ຍືນຍົງ. ສອງ, ສືບຕໍ່ຈັດຕັ້ງປະຕິບັດມະຕິກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ສະບັບເລກທີ 177/ສພຊ ລົງວັນທີ 21 ເດືອນ 11 2025 ກ່ຽວກັບຄາດໝາຍທີ່ຍັງມີຄວາມຄືບໜ້າໜ້ອຍ ໃຫ້ບັນລຸຕາມແຜນການ. ໃນນັ້ນ, ສະເໜີໃຫ້ລັດຖະບານສຸມໃສ່ແກ້ໄຂບັນຫາທີ່ເຄັ່ງຮ້ອນ ເປັນຕົ້ນ: ໜຶ່ງ, ຄຸ້ມຄອງອັດຕາແລກປ່ຽນ, ລາຄາສິນຄ້າ ແລະ ການສະໜອງສິນຄ້າທີ່ຈຳເປັນຕໍ່ການດຳລົງຊີວິດຂອງພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າ, ສະໜອງນ້ຳມັນເຊື້ອໄຟໃຫ້ກັບຄືນສູ່ສະພາບປົກກະຕິ ແລະ ແກ້ໄຂສະພາບການຂາດເຂີນນ້ຳມັນໃນໄລຍະຕໍ່ໜ້າໃຫ້ມີຄວາມຍືນຍົງ. ສອງ, ແກ້ໄຂບັນຫາເຄັ່ງຮ້ອນທາງດ້ານວັດທະນະທຳສັງຄົມ ເປັນຕົ້ນ ແກ້ໄຂບັນຫາການຂາດແຄນຄູ, ຍົກສູງຄຸນນະພາບການຮຽນການສອນ, ການອຸດໜູນຄູ, ແພດອາສາສະໝັກ. ສອງ, ການໂຮມອົງການປະກັນສັງຄົມ ແລະ ຫ້ອງການປະກັນສຸຂະພາບໃຫ້ສຳເລັດ. ບໍລິການການປິ່ນປົວສຸຂະພາບໃຫ້ມີຄຸນນະພາບ ແລະ ຄຸ້ມຄອງລາຄາຢາປົວພະຍາດໃຫ້ສົມເຫດສົມຜົນ. ສາມ, ສືບຕໍ່ເອົາໃຈໃສ່ແກ້ໄຂບັນຫາຢາເສບຕິດ, ກຸ່ມແກັງຄໍເຊັນເຕີ, ສະແກມເມີ ແລະ ປາກົດການຫຍໍ້ທໍ້ທາງດ້ານສັງຄົມອື່ນ. ສາມ, ຮີບຮ້ອນຈັດຕັ້ງປະຕິບັດການນຳໃຊ້ງົບປະມານໂຄງການລົງທຶນຂອງລັດໃນປີ 2026 ເພື່ອກໍ່ສ້າງ ແລະ ສ້ອມແປງເສັ້ນທາງທີ່ເປ່ເພໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ສີ່, ເອົາໃຈໃສ່ຄຸ້ມຄອງສ້ອມແປງບັນດາໂຄງການຊົນລະປະທານ ເພື່ອຮັບປະກັນການສະໜອງນ້ຳໃຫ້ແກ່ການຜະລິດ, ສະໜອງສິນເຊື່ອແກ່ຊາວກະສິກອນ, ດຶງດູດການລົງທຶນເຂົ້າໃນຂະແໜງການອຸດສາຫະກຳ, ຮັບປະກັນການຜະລິດ, ການປຸງແຕ່ງຄົບວົງຈອນ, ຈຳໜ່າຍພາຍໃນ, ຫຼຸດຜ່ອນການນຳເຂົ້າ ແລະ ເປັນສິນຄ້າສົ່ງອອກ. ຫ້າ, ສືບຕໍ່ນຳໃຊ້ເຄື່ອງມືທັນສະໄໝໃນການຈັດເກັບລາຍຮັບ, ການຄຸ້ມຄອງລາຍຈ່າຍໃຫ້ເປັນລະບົບຄົບຊຸດ, ລວມສູນ, ເອົາໃຈໃສ່ເກັບລາຍຮັບໃຫ້ຄົບຖ້ວນ, ສືບຕໍ່ປະຕິຮູບວິສາຫະກິດລັດ, ທະນາຄານ ໃຫ້ມີປະສິດທິຜົນ, ມີກຳໄລ, ສ້າງລາຍຮັບເຂົ້າງົບປະມານແຫ່ງລັດ. ຫົກ, ສືບຕໍ່ສ້າງສະຖຽນລະພາບທາງດ້ານເງິນຕາ, ຍົກສູງການນຳໃຊ້ເງິນກີບ, ຄຸ້ມຄອງການນຳເຂົ້າເງິນຕາຈາກການສົ່ງອອກ ໃຫ້ຜ່ານລະບົບທະນາຄານໃຫ້ໄດ້ 75% ຂຶ້ນໄປ ແລະ ແກ້ໄຂການຂາດດຸນການຊຳລະກັບຕ່າງປະເທດໃຫ້ຫຼຸດລົງ. ເພີ່ມອັດຕາສ່ວນການປ່ອຍສິນເຊື່ອໃຫ້ຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ. ເຈັດ, ປະຕິບັດຄາດໝາຍການຂຶ້ນທະບຽນອອກໃບຕາດິນ, ການຄຸ້ມຄອງທີ່ດິນສາມປະເພດປ່າ ແລະ ອຸທິຍານແຫ່ງຊາດ, ປົກປັກຮັກສາ, ອະນຸລັກທຳມະຊາດ, ລະບົບນິເວດ, ຊີວະນານາພັນຕາມທິດສີຂຽວ ແລະ ຍືນຍົງ. ແປດ, ສ້າງແຜນຍຸດທະສາດນ້ຳມັນເຊື້ອໄຟ ແລະ ດຶງດູດການລົງທຶນ, ສ້າງຕັ້ງໂຮງງານຜະລິດປຸງແຕ່ງ ແລະ ສ້າງກັກກັນນ້ຳມັນເຊື້ອໄຟ, ຮັບປະກັນໃຫ້ແກ່ການສະໜອງນ້ຳມັນເຊື້ອໄຟຢູ່ພາຍໃນປະເທດໃຫ້ພຽງພໍ ແລະ ລາຄາສົມເຫດສົມຜົນ. ເກົ້າ, ຄຸ້ມຄອງການນຳໃຊ້ຊັບພະຍາກອນທຳມະຊາດໃຫ້ສອດຄ່ອງຕາມກົດໝາຍຢ່າງເຂັ້ມງວດ, ສ້າງນິຄົມອຸດສາຫະກຳຕົວແບບ, ເຂດອຸດສາຫະກຳປຸງແຕ່ງແຮ່ທາດ ເປັນຜະລິດຕະພັນສຳເລັດຮູບກ່ອນຈະສົ່ງອອກ, ຄັດເລືອກນັກລົງທຶນທີ່ດີ ມີຄຸນນະພາບເຂົ້າມາລົງທຶນ ເພື່ອຮັບປະກັນໃຫ້ປະເທດຊາດໄດ້ຮັບຜົນປະໂຫຍດສູງສຸດ. 10, ພັດທະນາພະລັງງານໄຟຟ້າໃຫ້ມີຄວາມໝັ້ນຄົງ, ມີຄວາມພ້ອມໃນການສະໜອງໄຟຟ້າໃຫ້ພຽງພໍ, ໂດຍສຸມໃສ່ພະລັງງານທົດແທນ, ຄຸ້ມຄອງລາຄາໄຟຟ້າໃຫ້ເໝາະສົມ. 11 ສືບຕໍ່ຍູ້ແຮງການສຶກສາ ແລະ ພັດທະນາເຕັກໂນໂລຊີການສື່ສານ, ນະວັດຕະກຳໃຫ້ມີການຂະຫຍາຍຕົວ, ມີຄວາມປອດໄພສູງເຂົ້າໃນທຸກຂະແໜງການ, ຫັນເປັນລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ. 12 ເອົາໃຈໃສ່ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກເປັນຈຸດສຸມບຸລິມະສິດ, ລວມທັງຍົກລະດັບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ແລະ ພະນັກງານລັດຖະກອນ, ທະຫານ, ຕຳຫຼວດໃຫ້ດີຂຶ້ນເປັນກ້າວໆ, ຖືເປັນວາລະແຫ່ງຊາດໃນການຈັດຕັ້ງປະຕິບັດວຽກງານດັ່ງກ່າວ. 13 ເພີ່ມທະວີຄວາມສັກສິດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ຍົກສູງຄຸນນະພາບໃນການດຳເນີນຄະດີຕາມຂະບວນຍຸຕິທຳ ໃຫ້ສອດຄ່ອງຕາມກົດໝາຍ, ສ້າງລະບົບຂໍ້ມູນສະຖິຕິ ເພື່ອຕິດຕາມປະເມີນຜົນ ແລະ ສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ. ມາດຕາ 3 ການຈັດຕັ້ງປະຕິບັດ. 1 ມອບໃຫ້ລັດຖະບານຊີ້ນຳບັນດາກະຊວງ, ອົງການທຽບເທົ່າກະຊວງ ແລະ ອົງການປົກຄອງທ້ອງຖິ່ນທຸກຂັ້ນ ຈັດຕັ້ງປະຕິບັດມະຕິສະບັບນີ້ຢ່າງເຂັ້ມງວດ. 2 ມອບໃຫ້ຄະນະປະຈຳສະພາແຫ່ງຊາດ, ບັນດາກຳມາທິການ, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ດຳເນີນການຕິດຕາມກວດກາການຈັດຕັ້ງປະຕິບັດມະຕິສະບັບນີ້ ຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນຢ່າງເຂັ້ມງວດ. ມາດຕາ 4 ຜົນສັກສິດ. ມະຕິສະບັບນີ້ມີຜົນສັກສິດນັບຕັ້ງແຕ່ວັນລົງລາຍເຊັນເປັນຕົ້ນໄປ. ປະທານສະພາແຫ່ງຊາດ. ຂ້າພະເຈົ້າສຳເລັດຜ່ານມະຕິສະບັບທີ 1, ຕໍ່ໄປຂໍອະນຸຍາດຜ່ານມະຕິສະບັບທີ 2. ມະຕິສະບັບທີ 2 ວ່າດ້ວຍການຮັບຮອງເອົາໂຄງການລົງທຶນກໍ່ສ້າງເສັ້ນທາງລົດໄຟແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາໝູຢາ ຊາຍແດນລາວ-ຫວຽດນາມ. ອີງຕາມລັດຖະທຳມະນູນແຫ່ງ ສປປ ລາວ ສະບັບເລກທີ 77/ສພຊ ລົງວັນທີ 20 ມີນາ 2025. ອີງຕາມກົດໝາຍວ່າດ້ວຍສະພາແຫ່ງຊາດ ສະບັບເລກທີ 56/ສພຊ ລົງວັນທີ 28 ມິຖຸນາ 2024. ອີງຕາມກົດໝາຍວ່າດ້ວຍການສົ່ງເສີມການລົງທຶນ ສະບັບເລກທີ 62/ສພຊ ລົງວັນທີ 28 ມິຖຸນາ 2024. ອີງຕາມກົດໝາຍວ່າດ້ວຍການລົດໄຟ ສະບັບເລກທີ 62/ສພຊ ລົງວັນທີ 17 ທັນວາ 2018. ອີງຕາມໜັງສືສະເໜີຂອງລັດຖະບານ ສະບັບເລກທີ 26/ຫສນຍ ລົງວັນທີ 17 ມີນາ 2026. ອີງຕາມບົດລາຍງານຂອງລັດຖະບານໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ຄັ້ງວັນທີ 24 ມີນາ 2026. ຜ່ານການຄົ້ນຄວ້າປະກອບຄຳຄິດຄຳເຫັນ, ພິຈາລະນາຢ່າງເລິກເຊິ່ງຖີ່ຖ້ວນຂອງສະມາຊິກສະພາແຫ່ງຊາດ ກ່ຽວກັບໂຄງການລົງທຶນກໍ່ສ້າງເສັ້ນທາງລົດໄຟແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາໝູຢາ ຊາຍແດນລາວ-ຫວຽດນາມ ໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ຄັ້ງວັນທີ 24 ມີນາ 2026. ກອງປະຊຸມຕົກລົງ ມາດຕາ 1 ຮັບຮອງເອົາດ້ານຫຼັກການຂອງໂຄງການລົງທຶນກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມຊ່ວງທີ 1 ແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາໝູຢາ ຊາຍແດນລາວ-ຫວຽດນາມ ດ້ວຍຮູບແບບການລົງທຶນກໍ່ສ້າງ, ດຳເນີນງານ ແລະ ມອບໂອນ, ໂດຍມີເງື່ອນໄຂໃຫ້ລັດຖະບານເຈລະຈາ ແລະ ເຊັນສັນຍາສຳປະທານ ໃນອາຍຸສຳປະທານ 50 ປີ, ນັບແຕ່ມື້ເລີ່ມໃຫ້ການບໍລິການ, ໂດຍສັນຍາຕ້ອງສອດຄ່ອງກັບກົດໝາຍ. ສຳລັບບັນຫາທີ່ຕິດພັນກັບການຍົກເວັ້ນ, ຫຼຸດຜ່ອນ ຫຼື ຜ່ອນຜັນການປະຕິບັດບາງມາດຕາຂອງກົດໝາຍ, ລວມທັງສິ່ງທີ່ເປັນພັນທະທາງດ້ານການເງິນຂອງລັດ ຕໍ່ບໍລິສັດຜູ້ລົງທຶນ ໃຫ້ສະເໜີຕໍ່ຄະນະປະຈຳສະພາແຫ່ງຊາດພິຈາລະນາເປັນແຕ່ລະບັນຫາ. ມາດຕາ 2 ມາດຕະການຈັດຕັ້ງປະຕິບັດ. ເພື່ອຮັບປະກັນເຮັດໃຫ້ການຈັດຕັ້ງປະຕິບັດໂຄງການດັ່ງກ່າວມີປະສິດທິພາບ, ປະສິດທິຜົນສູງ ແລະ ສອດຄ່ອງຕາມຂັ້ນຕອນຂອງກົດໝາຍ, ກອງປະຊຸມມອບໃຫ້ລັດຖະບານສຸມໃສ່ຄົ້ນຄວ້າ ພ້ອມທັງມີມາດຕະການແກ້ໄຂບັນຫາຕົ້ນຕໍທີ່ສຳຄັນມີດັ່ງນີ້. 1 ກ່ອນຈະເຊັນໃຫ້ກວດກາຄືນຮ່າງສັນຍາສຳປະທານໃຫ້ມີເນື້ອໃນຈະແຈ້ງຮັດກຸມ, ຫຼີກເວັ້ນຊ່ອງວ່າງທາງດ້ານກົດໝາຍ, ຮັບປະກັນຜົນປະໂຫຍດສູງສຸດຂອງຊາດ, ເດັດຂາດບໍ່ໃຫ້ລັດຖະບານຮັບຜິດຊອບທາງດ້ານພາລະໜີ້ສິນຂອງບໍລິສັດ, ພ້ອມທັງໃຫ້ຮັບປະກັນຄວາມກົມກຽວລະຫວ່າງເນື້ອໃນຂອງສັນຍາສຳປະທານ ແລະ ບັນດາເອກະສານທີ່ຂັດຕິດ, ສອດຄ່ອງກັບຫຼັກການລວມໃນການພັດທະນາໂຄງການຕາມບົດລາຍງານຂອງລັດຖະບານຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ສັນຍາສຳປະທານ ແລະ ເອກະສານຊ້ອນທ້າຍສາມາດຖືກສ້າງເປັນພາສາລາວ ແລະ ພາສາອັງກິດ ໂດຍມີຄວາມໝາຍ ແລະ ຄຸນຄ່າເທົ່າທຽມກັນ. ໃນກໍລະນີທີ່ມີເນື້ອໃນຂໍ້ຄວາມໃນສະບັບພາສາລາວ ແລະ ພາສາອັງກິດບໍ່ກົງກັນ, ໃຫ້ຖືເອົາສະບັບພາສາອັງກິດເປັນຫຼັກ ເພື່ອເປັນບ່ອນອີງໃນການສະເໜີກູ້ຢືມເງິນຈາກຕ່າງປະເທດ. ສອງ, ເອົາໃຈໃສ່ຕໍ່ວຽກງານແກ້ໄຂຜົນກະທົບດ້ານສິ່ງແວດລ້ອມ ແລະ ສັງຄົມ, ໂດຍສະເພາະຜົນກະທົບຈາກໂຄງການ ໃຫ້ໄດ້ຮັບການຊົດເຊີຍຢ່າງເປັນທຳ, ໂປ່ງໃສ, ສາມາດກວດສອບໄດ້ ແລະ ໃຫ້ເອກະພາບກັນກ່ອນການກໍ່ສ້າງ. ເຊັ່ນ ການຊົດເຊີຍຜົນກະທົບທາງດ້ານເສດຖະກິດ, ວັດທະນະທຳ, ສັງຄົມ ແລະ ສິ່ງແວດລ້ອມ ເປັນຕົ້ນ ເນື້ອທີ່ດິນ, ສິ່ງປຸກສ້າງ, ຜົນລະປູກທີ່ນອນໃນແລວທາງລົດໄຟ ແລະ ນອກແລວທາງລົດໄຟ ແຕ່ໄດ້ຮັບຜົນກະທົບຈາກການກໍ່ສ້າງ, ການແກ້ໄຂເນື້ອທີ່ດິນເຫຼືອທີ່ເຈົ້າຂອງດິນບໍ່ສາມາດນຳໃຊ້ໄດ້ ຫຼື ມູນຄ່າດິນທີ່ຖືກຫຼຸດລົງຍ້ອນດິນທີ່ບໍ່ມີທາງເຂົ້າອອກ. ພ້ອມກັນນັ້ນ, ຕ້ອງກຳນົດລາຄາຫົວໜ່ວຍຊົດເຊີຍໃຫ້ລະອຽດ ແລະ ສົມເຫດສົມຜົນ ເພື່ອບໍ່ໃຫ້ຜູ້ຖືກຜົນກະທົບອັບປະໂຫຍດ ແລະ ບໍ່ໃຫ້ລາຄາຫຼຸດໂຕນກັນຫຼາຍກັບລາຄາຫົວໜ່ວຍທ້ອງຕະຫຼາດ ຫຼື ເຮັດໃຫ້ການຍົກຍ້າຍຈັດສັນເປັນລະບົບໃນພື້ນທີ່ທີ່ເໝາະສົມ. ສາມ, ສຶກສາສຳຫຼວດອອກແບບກໍ່ສ້າງທາງເຂົ້າອອກ, ຈຸດຈະກໍ່ສ້າງສິ່ງປຸກສ້າງຊົ່ວຄາວ ຫຼື ຖາວອນ ແລະ ດຳເນີນການຊົດເຊີຍໃຫ້ສຳເລັດກ່ອນການຈັດຕັ້ງປະຕິບັດໂຄງການ. ພ້ອມກັນນັ້ນ, ສະເໜີໃຫ້ຄົ້ນຄວ້າກ່ຽວກັບຈຸດຖິ້ມສິ່ງເສດເຫຼືອທີ່ຂົນດິນ ຫຼື ຫີນ ແລະ ອື່ນໆ ອອກຈາກເຂດກໍ່ສ້າງ ຫຼື ອຸໂມງ. ໃສ່ດິນເປົ່າວ່າງ ຫຼື ດິນປະຊາຊົນ ຕ້ອງໄດ້ຮັບການຍິນຍອມຈາກເຈົ້າຂອງດິນ, ພ້ອມທັງເຮັດບົດບັນທຶກທັງສອງຝ່າຍທີ່ມີພາກລັດເປັນພະຍານຮັບຮູ້ນຳ. ສີ່, ຊີ້ນຳກະຊວງການເງິນກຳນົດກົນໄກການຄຸ້ມຄອງ ແລະ ຕິດຕາມກວດກາການນຳເຂົ້າວັດຖຸອຸປະກອນ ແລະ ພາຫະນະກົນຈັກທີ່ນຳເຂົ້າຊົ່ວຄາວຢ່າງເຄັ່ງຄັດ ເພື່ອບໍ່ໃຫ້ມີການສວຍໂອກາດ ແລະ ເປັນຊ່ອງວ່າງໃນການນຳເຂົ້າວັດຖຸ ແລະ ກົນຈັກ ແລ້ວນຳໄປໃຊ້ເຂົ້າໃນເປົ້າໝາຍອື່ນຢ່າງບໍ່ຖືກຕ້ອງ. ພາຍຫຼັງການກໍ່ສ້າງສຳເລັດ, ຕ້ອງໄດ້ປະຕິບັດຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງຢ່າງເຂັ້ມງວດ, ໂດຍກຳນົດໃຫ້ມີພັນທະຂອງຜູ້ທີ່ໄດ້ຮັບການສຳປະທານຮັບຜິດຊອບໂດຍກົງ ແລະ ລັດຖະບານຕິດຕາມກວດກາຢ່າງເຂັ້ມງວດ. ຖ້າພົບເຫັນການລະເມີດ, ແມ່ນໃຫ້ລັດຖະບານປະຕິບັດການປັບໃໝຕາມລະບຽບການ. ຫ້າ, ຮັບປະກັນການອອກແບບໃຫ້ໄປຕາມມາດຕະຖານເຕັກນິກສາກົນ ແລະ ການກໍ່ສ້າງໂຄງການຕ້ອງໃຫ້ມີຄວາມປອດໄພ ແລະ ນຳໃຊ້ໄດ້ຢ່າງຍາວນານ. ຫົກ, ຄົ້ນຄວ້າພິຈາລະນາແບ່ງຄວາມຮັບຜິດຊອບໃຫ້ອົງການປົກຄອງທ້ອງຖິ່ນເປັນເຈົ້າການໃນການຄຸ້ມຄອງຕິດຕາມກວດກາໄລຍະກໍ່ສ້າງ, ພ້ອມທັງມີກົນໄກການປະສານງານລະຫວ່າງຂະແໜງການດຽວກັນ ຫຼື ຂະແໜງການທີ່ກ່ຽວຂ້ອງລະຫວ່າງຂັ້ນສູນກາງ ແລະ ທ້ອງຖິ່ນ ໃຫ້ມີຄວາມກົມກຽວໄປລວງດຽວກັນ, ຫຼີກລ່ຽງການຖິ້ມຄວາມຮັບຜິດຊອບຊຶ່ງກັນແລະກັນ. ເຈັດ, ແຕ່ງຕັ້ງຄະນະຕິດຕາມກວດກາຈາກພາຍນອກ, ຊຶ່ງປະກອບມີກຳມາທິການກ່ຽວຂ້ອງຂອງສະພາແຫ່ງຊາດ, ອົງການກວດສອບແຫ່ງລັດ, ອົງການກວດກາແຫ່ງລັດ, ອົງການໄອຍະການປະຊາຊົນ ເພື່ອກວດກາຮ່າງສັນຍາສຳປະທານ, ເອກະສານຊ້ອນທ້າຍ 29 ສະບັບ ແລະ ການຈັດຕັ້ງປະຕິບັດໂຄງການ ເພື່ອຮັບປະກັນໃຫ້ໂຄງການດັ່ງກ່າວໄດ້ຮັບການຈັດຕັ້ງປະຕິບັດຢ່າງຖືກຕ້ອງຕາມກົດໝາຍ. ໄດ້ຮັບຜົນປະໂຫຍດສູງສຸດຂອງລັດກໍຄືປະຊາຊົນ ແລະ ຜູ້ພັດທະນາໂຄງການ. ພ້ອມກັນນັ້ນ, ຕ້ອງໄດ້ກຳນົດເອົາໂຄງການນີ້ເປັນໂຄງການເປົ້າໝາຍຕິດຕາມກວດກາ ເລີ່ມແຕ່ຮູ້ທີຕາມດຳລັດເລກທີ 01 ລບ ລົງວັນທີ 6 ມັງກອນ 2015 ເພື່ອຮັບປະກັນຄວາມຖືກຕ້ອງ, ໂປ່ງໃສ ແລະ ກວດສອບໄດ້. ແປດ, ສ້າງແຜນການ ແລະ ກຳນົດບຸກຄະລາກອນທີ່ເປັນຄົນລາວ ເພື່ອຖ່າຍທອດບົດຮຽນທາງດ້ານເຕັກນິກ ແລະ ເຕັກໂນໂລຊີກ່ຽວກັບການລົດໄຟ, ຄຽງຄູ່ໄປກັບການຄົ້ນຄວ້ານະໂຍບາຍແຮງງານ ເພື່ອດຶງດູດແຮງງານລາວເຂົ້າມາຮັບໃຊ້ໃນໂຄງການກໍ່ສ້າງທາງລົດໄຟດັ່ງກ່າວ ແລະ ຫຼຸດຜ່ອນການນຳໃຊ້ແຮງງານຕ່າງປະເທດ. ມາດຕາ 3 ການຈັດຕັ້ງປະຕິບັດ. ໜຶ່ງ, ມອບໃຫ້ລັດຖະບານຊີ້ນຳບັນດາກະຊວງ, ອົງການລັດທຽບເທົ່າກະຊວງ ແລະ ອົງການປົກຄອງທ້ອງຖິ່ນ ຈັດຕັ້ງຜັນຂະຫຍາຍມະຕິສະບັບນີ້ຢ່າງເຂັ້ມງວດ. ສອງ, ມອບໃຫ້ຄະນະປະຈຳສະພາແຫ່ງຊາດຊີ້ນຳກຳມາທິການທີ່ກ່ຽວຂ້ອງຂອງສະພາແຫ່ງຊາດ, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ ຕິດຕາມກວດກາການຈັດຕັ້ງປະຕິບັດມະຕິສະບັບນີ້ຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນຢ່າງເຂັ້ມງວດ. ສາມ, ມອບໃຫ້ສະພາປະຊາຊົນແຂວງຄຳມ່ວນອອກມະຕິວ່າດ້ວຍການຮັບຮອງເອົາລາຄາຫົວໜ່ວຍຊົດເຊີຍຜົນກະທົບຈາກການຈັດຕັ້ງປະຕິບັດໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ໃຫ້ສອດຄ່ອງກັບສະພາບເສດຖະກິດ ແລະ ປັບປຸງຄືນຖ້າຫົວໜ່ວຍລາຄາຫາກບໍ່ສອດຄ່ອງໃນເວລາຊົດເຊີຍຕົວຈິງ. ມາດຕາ 4 ຜົນສັກສິດ, ມະຕິສະບັບນີ້ມີຜົນສັກສິດນັບຕັ້ງແຕ່ວັນລົງລາຍເຊັນເປັນຕົ້ນໄປ. ປະທານສະພາແຫ່ງຊາດ, ຂ້າພະເຈົ້າຜ່ານສອງຮ່າງມະຕິມາຮອດນີ້ໄດ້ສິ້ນສຸດ. ຂໍຂອບໃຈທ່ານປະທານ. ຂໍຂອບໃຈຕໍ່ທ່ານນາງ ອຳໄພວອນ ລ້ອມບຸນແພງ ຫົວໜ້າກອງເລຂານຸການກອງປະຊຸມສະໄໝຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ຊຶ່ງໄດ້ຜ່ານສອງຮ່າງມະຕິທີ່ສຳຄັນໃນເທື່ອນີ້ ເປັນຕົ້ນມະຕິກ່ຽວວ່າດ້ວຍຮັບຮອງແຜນພັດທະນາສັງຄົມຂອງສະພາແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ແລະ ມະຕິວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບການພິຈາລະນາຮັບຮອງດ້ານຫຼັກການໂຄງການລົງທຶນກໍ່ສ້າງເສັ້ນທາງລົດໄຟ ຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຢາ ຊາຍແດນລາວ-ຫວຽດນາມ ດ້ວຍຮູບການ BOT. ສະນັ້ນ ເພື່ອໃຫ້ສອງມະຕິມີຄວາມສົມບູນຂຶ້ນຕື່ມອີກ, ຂ້າພະເຈົ້າຂໍເຊີນບັນດາທ່ານສະມາຊິກສະພາແຫ່ງຊາດ ປະກອບຄວາມຄິດຄວາມເຫັນ. ຜູ້ທີ່ລົງທະບຽນມານີ້ ກ່ອນໝົດ ຂ້າພະເຈົ້າຂໍເຊີນທ່ານ ສອນໄຊ ສີພັນດອນ ສສຊ ປະຈຳເຂດເລືອກຕັ້ງ 15 ແຂວງຈຳປາສັກ ປະກອບຄວາມເຫັນທັງໃນສອງຮ່າງມະຕິດັ່ງກ່າວ, ໃຊ້ເວລາ 8 ນາທີບໍ່ເກີນ. ຂໍເຊີນ. ຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບ, ບັນດາທ່ານການນຳພັກລັດ, ອະດີດການນຳພັກລັດ, ບັນດາທ່ານແຂກທີ່ມີກຽດ, ບັນດາທ່ານສະມາຊິກສະພາແຫ່ງຊາດທີ່ຮັກແພງ. ໂດຍລວມແລ້ວ ຂ້າພະເຈົ້າເຫັນດີຕາມການສະເໜີຮ່າງສອງມະຕິດັ່ງກ່າວ, ແຕ່ກໍຢາກຂໍມີຄຳເຫັນແລກປ່ຽນຕື່ມ. ອັນທີໜຶ່ງ ມະຕິກ່ຽວກັບແຜນພັດທະນາເສດຖະກິດສັງຄົມ. ສຳລັບຊື່ມະຕິ ຄືຂ້າພະເຈົ້າໄດ້ສະເໜີມື້ເຊົ້າຫັ້ນ, ຂໍໃຫ້ຕັດໂຕກອງປະຊຸມຄັ້ງປະຖົມມະລຶກເນາະ, ຄັ້ງປະຖົມມະລຶກຂອງຫັ້ນອອກ, ໃສ່ແຕ່ມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 2030. ສຳລັບເນື້ອໃນເນາະ ອາດຈະມີບາງມາດຕາ ໂດຍສະເພາະວຽກງານໂຍທາທິການຂົນສົ່ງ, ຂໍ້ທີ 2.3 ໜ້າ 4 ກ່ຽວກັບການພັດທະນາທ່າບົກໃຫ້ສຳເລັດ ແລະ ການເປີດຄືນໃໝ່ນີ້ ຂໍເພີ່ມເປັນຫົກແຫ່ງເນາະ. ອັນທີໜຶ່ງແມ່ນຢູ່ທ່າແຂກ ແຂວງຄຳມ່ວນ, ສອງແມ່ນຫຼັກ 20 ບໍລິຄຳໄຊ, ສາມແມ່ນປາກຊັນ ແຂວງບໍລິຄຳໄຊ ຢູ່ຂົວມິດຕະພາບ 5 ທີ່ຫາກໍເປີດຫວ່າງໜຶ່ງນີ້, ສີ່ແມ່ນຫຼວງພະບາງ, ຫ້າຫ້ວຍຊາຍ ແຂວງບໍ່ແກ້ວ, ຫົກແມ່ນນາເຕີຍ ແຂວງຫຼວງນ້ຳທາ. ແລະ ພ້ອມດຽວກັນນັ້ນ ຢູ່ໃນຂໍ້ດັ່ງກ່າວນີ້ ຢູ່ໃນວັກສຸດທ້າຍ ຢູ່ໜ້າສຸດທ້າຍ ການຂະຫຍາຍລະບົບນ້ຳປະປາເນາະ ຢູ່ໃນນີ້ມັນມີ ລັດຖະບານກຳນົດໄວ້ໃນປີ 2030 ເນາະ ແລະກະສຸຂາພິບານ ໃນວົງເລັບການນ້ຳເປື້ອນນີ້ເນາະ ມາອ່ານເບິ່ງການນ້ຳເປື້ອນນີ້ຢາກສັບສົນໜ້ອຍໜຶ່ງ ຢາກຂໍເພີ່ມວ່າການບຳບັດນ້ຳເປື້ອນເນາະ ເພື່ອຄວາມເຂົ້າໃຈງ່າຍ ເພາະນ້ຳເປື້ອນພວກເຮົາບໍ່ຢາກເອົາໄວ້ ຕ້ອງແກ້ໄຂ. ແລະ ພ້ອມດຽວກັນນັ້ນ ກໍໃນ 2.4 ວຽກງານເຕັກໂນໂລຊີການສື່ສານ ຢູ່ໜ້າທີ 2 ເນາະ ສ້າງສວນອຸທິຍານດິຈິຕອລໃຫ້ໄດ້ສາມແຫ່ງ. ໂຕນີ້ກໍ ຄັນວ່າອຸທິຍານນີ້ ມັນຢາກເຂົ້າໃຈໄປທາງເບື້ອງສັງຄົມຫຼາຍກວ່າເນາະ ເພື່ອຄົນເຮົາໄປພັກຜ່ອນ ບໍ່ໄປຢ່ອນໃຈຫຍັງຕ່າງໆ. ສະນັ້ນແລ້ວ ຄິດວ່າຄວນໃຊ້ຄຳສັບທີ່ໃກ້ຄຽງເນາະ ກັບພາສາອັງກິດທີ່ເຂົາເຈົ້າເອີ້ນແມ່ນ Digital Park ເນາະ ເຮົາເອີ້ນວ່າ ແຕ່ວ່າຄວາມລາວເຮົາ ເພື່ອຄວາມເຂົ້າໃຈ ຂ້າພະເຈົ້າສະເໜີໃຫ້ໃສ່ວ່າເຂດເຕັກໂນໂລຊີດິຈິຕອລເນາະ ຄັນພາສາອັງກິດກໍເປັນ Digital Technology Zone ເນາະ ແຕ່ວ່າກໍເນື້ອໃນຄວາມໝາຍອາດຈະເຂົ້າກັນໄດ້ເນາະ. ສະນັ້ນ ຄັນບໍ່ຊັ້ນກໍເອີ້ນ Digital Park ຕາມພາສາອັງກິດກໍໄດ້ເນາະ. ອັນນີ້ຂໍໃຫ້ທາງຄະນະຮັບຜິດຊອບຄົ້ນຄວ້າ ຕື່ມ. ແລະ ມາດຕາທີ 2 ເນາະ ມາດຕາທີ 2 ນີ້ ບໍ່ຮູ້ວ່າຢູ່ໃນ ອັນນີ້ອາດຈະແມ່ນສະບັບເກົ່າເນາະ ເພາະວ່າບັນດາໜ້າວຽກຢູ່ໃນນີ້ມີ 15 ໜ້າວຽກເນາະ ແຕ່ວ່າທາງກອງເລຂາໄດ້ອ່ານມີ 13 ແຕ່ວ່າກໍຂໍໃຫ້ກວດເບິ່ງຕື່ມຄຳສັບ ເປັນຕົ້ນແມ່ນວ່າເລື່ອງຢູ່ໃນຂໍ້ທີ 1 ເນາະ ຢູ່ໃນປະໂຫຍກແຖວສຸດທ້າຍ ເວົ້າເລື່ອງການສ້າງເສດຖະກິດເອກະລາດ ເປັນເຈົ້າຕົນເອງໃນໄລຍະໃໝ່ ເປັນເຈົ້າຕົນເອງໃນການເຊື່ອມໂຍງເຊື່ອມຈອດ ດ້ວຍການນຳໃຊ້ທ່າແຮງຂອງສູນກາງ ແລະ ທ້ອງຖິ່ນ. ຕົວນີ້ນີ້ຢາກຂໍປັບປຸງວ່າ ດ້ວຍການນຳໃຊ້ທ່າແຮງສັງລວມຂອງຊາດ ແລະ ຂອງທ້ອງຖິ່ນ. ແລະ ຢູ່ໃນຂໍ້ທີ 1 ເນາະ ຂອງຂໍ້ 2 ຂໍ້ 1 ນ້ອຍຂອງຂໍ້ 2 ນີ້ ກ່ຽວກັບເລື່ອງການຄຸ້ມຄອງອັດຕາແລກປ່ຽນ, ຄຸ້ມຄອງລາຄາສິນຄ້າທີ່ຈຳເປັນໃນການດຳລົງຊີວິດຕ່າງໆຫັ້ນແຫຼະ ໂດຍສືບຕໍ່ຈັດຕັ້ງປະຕິບັດມາດຕະການການຜະລິດ, ການເງິນ ແລະ ເງິນຕາ. ຫຼັງຈາກການຜະລິດແລ້ວ ຢາກສະເໜີໃຫ້ເພີ່ມແມ່ນການບໍລິການຕື່ມ ເພາະວ່າທ່າແຮງຂອງພວກເຮົາແມ່ນເປັນປະເທດເຊື່ອມໂຍງເຊື່ອມຈອດ ຫັນແລນລັອກແລນດິງ ສະນັ້ນວຽກງານບໍລິການ ດ່ານບໍ ການບິນຜ່ານບໍ ການຂົນສົ່ງບໍ ອັນນີ້ການທ່ອງທ່ຽວບໍ ມັນມີຢູ່ໃນຂົງເຂດນີ້ຫຼວງຫຼາຍ ສະນັ້ນຂໍໃຫ້ເພີ່ມໂຕວຽກບໍລິການນີ້ຕື່ມ. ແລະ ຢູ່ໃນວັກສຸດທ້າຍເນາະ ຂອງປະໂຫຍກສຸດທ້າຍຂອງຂໍ້ 1 ນ້ອຍນີ້ ເວົ້າເລື່ອງມີມາດຕະການແກ້ໄຂສະພາບຂາດເຂີນນ້ຳມັນໃນໄລຍະຕໍ່ໜ້າ ໃຫ້ມີຄວາມຍືນຍົງ ເປັນຕົ້ນການຫັນໄປສູ່ນຳໃຊ້ລົດໄຟຟ້າ ແລະ ໃຫ້ເພີ່ມຕື່ມແມ່ນວ່າ ແລະ ການນຳໃຊ້ພະລັງງານທົດແທນໃນຫຼາຍທາງເລືອກ. ເຊິ່ງປັດຈຸບັນນີ້ເພື່ອປະຢັດກະແສໄຟຟ້າ ພວກເຮົາກໍຫັນມາສູ່ການໃຊ້ແຜ່ນແສງຕາເວັນ ນອກຈາກວ່າສ້າງເປັນໂຊລາຟາມແລ້ວ ກໍສ້າງເປັນໄຟຟ້າຢູ່ຫຼັງຄາເຮືອນບໍ ຫຼືວ່າແສງສະຫວ່າງເຍືອງທາງດ້ວຍແສງຕາເວັນບໍ ຫຼືວ່າການກະສິກຳໂປ້ມນ້ຳດ້ວຍແຜ່ນແສງຕາເວັນບໍ ຕ່າງໆ ທີ່ຫຼາກຫຼາຍເນາະ. ອັນນີ້ເປັນມີພະລັງງານທາງເລືອກ ນອກຈາກແສງຕາເວັນກັບພະລັງງານອື່ນ. ອັນນີ້ຂໍອະທິບາຍຫຍໍ້ໃນນັ້ນ ເພາະວ່າເວລາຈຳກັດແດ່. ສ່ວນຂໍ້ 2 ເວົ້າເລື່ອງການແກ້ໄຂບັນຫາເຄັ່ງຮ້ອນນີ້ ຢາກເພີ່ມໃສ່ໂຕຂົງເຂດການສຶກສານີ້ ແມ່ນການອຸດໜູນຢ່າງເໝາະສົມຕໍ່ຄູ ແພດອາສາສະໝັກ ຕິດພັນກັບການປະຕິຮູບລະບົບການສຶກສາໃຫ້ສອດຄ່ອງໃນໄລຍະໃໝ່ ເພາະລັດຖະບານມີແຜນຈະປັບປຸງຫຼັກສູດສາມັນສຶກສາຈາກ 5+4+3 ມາເປັນ 6+3+3. ພ້ອມດຽວກັນນັ້ນ ພວກເຮົາກໍມີໂຮງຮຽນສາມັນສຶກສາວິຊາຊີບເນາະ ເຂົ້າຕື່ມ ເພື່ອໃຫ້ເດັກນ້ອຍຈົບມັດທະຍົມແລ້ວສາມາດ ບໍ່ຈຳເປັນຕ້ອງໄປສະໝັກງານ ກໍມີອາຊີບຂອງຕົນເອງ ເພື່ອຫຼຸດຜ່ອນການແກ້ໄຂບັນຫາສັງຄົມ. ສ່ວນວ່າຄຳສັບຢູ່ໃນຂໍ້ທີ 3 ເນາະ ຕໍ່ໄປວ່າເລື່ອງການປັບປຸງບູລະນະສ້ອມແປງເສັ້ນທາງນີ້ ຄິດວ່າອາດຈະແມ່ນເພື່ອກໍ່ສ້າງຟື້ນຟູ ແລະ ສ້ອມແປງເສັ້ນທາງທີ່ເປ່ເພເນາະ ຄຳສັບ. ແລະ ພ້ອມດຽວກັນນັ້ນກະ ໂຕການຄວບຄຸມລົດທີ່ມີນ້ຳໜັກເກີນນີ້ ທີ່ພາໃຫ້ທາງເພນີ້ ກະຢາກໃຫ້ຕື່ມວ່າ ນອກຈາກມີນ້ຳໜັກເກີນແລະ ມີການດັດແປງພາຫະນະ ເພາະຜ່ານມານີ້ລົດບັນທຸກໄດ້ 8 ແມັດກ້ອນ ເຂົາເຈົ້າກໍໄປຕໍ່ທາງຂ້າງ ຕໍ່ຫຍັງຂຶ້ນໄປຕື່ມເນາະ ເຮັດໃຫ້ນ້ຳໜັກມັນໄດ້ຫຼາຍຕື່ມ ແຕ່ວ່າມັນກໍເກີນມາດຕະຖານ ກໍພາໃຫ້ເກີດອຸບັດຕິເຫດ ແລະ ອື່ນໆ. ແລະ ນອກຈາກນັ້ນກໍແມ່ນຢູ່ໃນວັກແຖວສຸດທ້າຍເນາະ ເອົາໃຈໃສ່ຄຸ້ມຄອງຜັງເມືອງ ຢາກໃຫ້ເພີ່ມເຂົ້າຕື່ມແມ່ນ ແລະ ການປະຕິບັດເຂັ້ມງວດຕາມແຜນຈັດສັນ ແລະ ນຳໃຊ້ທີ່ດິນຂອງຂະແໜງການໃຫ້ສອດຄ່ອງຕາມກົດໝາຍ ແລະ ນິຕິກຳກົດໝາຍ. ສ່ວນວຽກງານກະສິກຳຢູ່ໃນຂໍ້ 5 ນີ້ ນອກຈາກການຜະລິດຝຸ່ນປຸຍແລ້ວ ແນວພັນແລ້ວ ຢາກໃຫ້ມີອາຫານສັດຕື່ມ ເພາະວ່າກະສິກຳນີ້ສອງອັນ ເວົ້າເລື່ອງການປູກ ການລ້ຽງ. ສະນັ້ນປູກມັນກໍຕ້ອງເວົ້າເລື່ອງຝຸ່ນປຸຍແນວພັນ ແຕ່ວ່າການລ້ຽງກໍຕ້ອງມີອາຫານ ນັບທັງອາຫານປຸງແຕ່ງ ນັບທັງອາຫານທຳມະຊາດ ຄືເຮົາປູກຫຍ້າ ປູກສາລີຕ່າງໆ. ນອກຈາກນັ້ນກໍໂຕວັກສຸດທ້າຍເນາະ ເລື່ອງມາດຕາທີ 3 ເນາະ ມາດຕະການຈັດຕັ້ງປະຕິບັດນີ້ ອັນນີ້ຢາກໃຫ້ເພີ່ມ ຊິເອົາເຂົ້າຢູ່ໃນວຽກໂຕຂໍ້ 2 ຂອງສະພານີ້ເລີຍບໍ່ ຫຼືວ່າຈະເປັນຂໍ້ຕ່າງຫາກ? ມອບໝາຍໃຫ້ອົງການແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ບັນດາອົງການຈັດຕັ້ງມະຫາຊົນເຂົ້າຮ່ວມ ແລະ ດຳເນີນການຕິດຕາມກວດກາເນາະ ແລະ ຈັດຕັ້ງປະຕິບັດມະຕິສະບັບນີ້ຕາມພາລະບົດບາດສິດໜ້າທີ່ຂອງຕົນຢ່າງເຂັ້ມງວດ. ສ່ວນວ່າໂຕທີສອງນີ້ເນາະ ມີແຕ່ໜ້ອຍດຽວດອກ ແມ່ນໂຕຂໍ້ 7 ເນາະ ໄດ້ກຳນົດວ່າດຳລັດ 01 ຂອງລັດຖະບານຫັ້ນ 2015 ແມ່ນໄດ້ກຳນົດສະເພາະໂຄງການລົງທຶນຂອງລັດ. ສະນັ້ນ ອັນນີ້ແມ່ນໂຄງການ BOT ເອກະຊົນ ສະນັ້ນຂໍໃຫ້ພິຈາລະນາເອົາອອກໄດ້ບໍ່ເນາະ ຂໍ ຂໍຂອບໃຈ. ເອົາ ຕໍ່ໄປຂໍເຊີນທ່ານປະລິນຍາເອກ ສາຍທອງ ພົມມະວົງ ສສຊ ເຂດເລືອກຕັ້ງ 11 ແຂວງບໍລິຄຳໄຊ ມີຄວາມເຫັນ 8 ນາທີ. ເອົາ ເຊີນ. ເຈົ້າ. ກ່ອນອື່ນຂໍຮຽນທ່ານເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ ທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນທ່ານປະທານສະພາແຫ່ງຊາດ ພ້ອມດ້ວຍຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາທ່ານການນຳພັກລັດ ທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນທ່ານນາຍົກລັດຖະມົນຕີ ພ້ອມດ້ວຍຄະນະລັດຖະບານທີ່ນັບຖື, ຮຽນບັນດາທ່ານສະມາຊິກສະພາແຫ່ງຊາດ, ແຂກຜູ້ທີ່ມີກຽດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ສາຍທອງ ພົມມະວົງ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ຂໍອະນຸຍາດມີຄຳເຫັນຕໍ່ຮ່າງມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030. ກ່ອນອື່ນ, ຂ້າພະເຈົ້າເຫັນດີເປັນເອກະພາບນຳການລາຍງານຂອງກອງເລຂານຸການດ້ານເນື້ອໃນ ແລະ ເຄົາລົບໃນຄຳເຫັນຂອງທ່ານນາຍົກລັດຖະມົນຕີທີ່ໄດ້ມີຄຳເຫັນໄປກ່ອນແລ້ວນັ້ນ. ຂ້າພະເຈົ້າຂໍມີຄຳເຫັນໃສ່ບາງຈຸດດັ່ງນີ້ເນາະ. ຕົວຈິງກໍແມ່ນ ກໍສັງກັດຢູ່ໃນກອງເລຂາເນື້ອໃນທີ່ຮັບຜິດຊອບການຮ່າງມະຕິດັ່ງກ່າວນີ້ແລ້ວເນາະ. ກໍໂດຍລວມກໍເຫັນວ່າເນາະ ມະຕິດັ່ງກ່າວນີ້ເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເວົ້າລວມ, ເວົ້າສະເພາະແມ່ນການຜັນຂະຫຍາຍໂຄງການການເມືອງຄັ້ງທີ 3 ຂອງພັກ ທີ່ກຳນົດວິໄສທັດຂອງປະເທດເຮົາແຕ່ນີ້ຫາປີ 2055 ເນາະ ເມື່ອພັກເຮົາມີອາຍຸຄົບຮອບ 100 ປີ. ຈັ່ງຊັ້ນ ມະຕິສະບັບນີ້ຈະເປັນການຜັນຂະຫຍາຍເຂົ້າສູ່ລວງເລິກ ເປັນມະຕິກອງປະຊຸມສະພາແຫ່ງຊາດ ໃນໄລຍະເບື້ອງຕົ້ນ 5 ປີທຳອິດຂອງການຜັນຂະຫຍາຍໂຄງການການເມືອງດັ່ງກ່າວອອກມາເປັນອັນລະອຽດ, ເຊິ່ງກໍລວມເອົາທັງການປະຕິບັດຄາດໝາຍການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຂອງພວກເຮົາ ແລະ ການພັດທະນາແບບຍືນຍົງ ເຊິ່ງຈະໄດ້ປະຕິບັດຮອດປີ 2030. ເຖິງວ່າມະຕິສະບັບດັ່ງກ່າວນີ້ໄດ້ຍົກເຫັນຄວາມພະຍາຍາມຂອງພັກ ແລະ ລັດຖະບານ ເວົ້າລວມສະເພາະສະພາແຫ່ງຊາດພວກເຮົາໄດ້ກຳນົດມະຕິເນາະ ຄາດໝາຍດັ່ງກ່າວອອກມາແລ້ວກໍຕາມ, ແຕ່ໃນນາມຂອງຜູ້ແທນເນາະ ທີ່ກໍຍັງມີຄວາມເປັນຫ່ວງຕໍ່ການຈັດຕັ້ງປະຕິບັດມະຕິດັ່ງກ່າວ. ຈັ່ງຊັ້ນ ໂດຍລວມຢູ່ໃນຄາດໝາຍດັ່ງກ່າວນີ້ ກໍເຫັນວ່າເປັນຄາດໝາຍທີ່ມີຄວາມຕັ້ງໜ້າ ສົມທຽບໃສ່ໄລຍະ 5 ປີຜ່ານມາຫັ້ນ ການກຳນົດຕົວຊີ້ວັດເນາະ ຄາດໝາຍມັນມີເພີ່ມຂຶ້ນ ເປັນຕົ້ນ ອັດຕາການເຕີບໂຕໃນໄລຍະ 5 ປີຕໍ່ໜ້າແມ່ນເພີ່ມຂຶ້ນຈາກ 4.24 ສ່ວນຮ້ອຍເນາະ ໃນ 5 ປີຜ່ານມາມາເປັນ 6 ເປີເຊັນເນາະ ແລ້ວກໍລາຍໄດ້ຈາກຫົວຄົນກໍເພີ່ມຂຶ້ນຈາກ 2,134 ໂດລາ ມາເປັນ 3,104 ໂດລາສະຫະລັດຕໍ່ຄົນເນາະ ໃນ 5 ປີຕໍ່ໜ້າ. ຈັ່ງຊັ້ນ ບັນດາຄາດໝາຍດັ່ງກ່າວນັ້ນເນາະ ເຫັນວ່າ ເພື່ອເຮັດໃຫ້ມີຜົນສຳເລັດໃນການຈັດຕັ້ງປະຕິບັດໄປໄດ້ ປັດຈຸບັນນີ້ເນາະ ພວກເຮົາກໍໄດ້ສຸມໃສ່ການກຳນົດສີ່ແຫຼ່ງທຶນເນາະ. ຈັ່ງຊັ້ນ ອັນໜຶ່ງຈະມີຄຳເຫັນໃຫ້ກອງປະຊຸມຕື່ມແມ່ນເລື່ອງການກຳນົດແຫຼ່ງທຶນເນາະ ສີ່ແຫຼ່ງທຶນເພື່ອມາຈັດຕັ້ງປະຕິບັດບັນດາຄາດໝາຍດັ່ງກ່າວນີ້. ຕົວຈິງ ຢູ່ໃນເອກະສານຄັດຕິດຊ້ອນທ້າຍຂອງບົດລາຍງານຂອງລັດຖະບານຫັ້ນເນາະ ກໍໄດ້ມີການກຳນົດໂຄງການບຸລິມະສິດເນາະ ຈຳນວນ 230 ໂຄງການ. ແຕ່ເມື່ອຄົ້ນຄວ້າເບິ່ງເອກະສານແລ້ວຫັ້ນ ເຫັນວ່າມີແຕ່ປະມານ 80 ສ່ວນຮ້ອຍທີ່ມີທຶນເນາະ ມາຈັດຕັ້ງປະຕິບັດບັນດາໂຄງການດັ່ງກ່າວ. ຈັ່ງຊັ້ນ ເມື່ອກີ້ກອງເລຂາກໍໄດ້ລາຍງານໄປແລ້ວ ໜຶ່ງໃນຕົວຢ່າງນັ້ນກໍແມ່ນຕິດພັນກັບໂຄງການກໍ່ສ້າງເສັ້ນທາງລົດໄຟເນາະ. ຈັ່ງຊັ້ນ ສະເໜີຕໍ່ທີ່ປະຊຸມບາງຄຳເຫັນວ່າເນາະ ເພື່ອເຮັດໃຫ້ການຈັດຕັ້ງປະຕິບັດບັນດາຄາດໝາຍ ໂດຍສະເພາະອັດຕາການເຕີບໂຕ ການເນາະ ເກັບລາຍຮັບຕ່າງໆ ໃຫ້ບັນລຸຜົນ, ສະເໜີໃຫ້ລັດຖະບານສືບຕໍ່ຈັດຕັ້ງປະຕິບັດບັນດາໂຄງການ ໂດຍການຊຸກຍູ້ ຈັດສັນເອົາແຫຼ່ງທຶນຕ່າງໆ ມາປະຕິບັດຄາດໝາຍດັ່ງກ່າວໃຫ້ມີຜົນສຳເລັດເນາະ. ເປັນການລົງທຶນເອກະຊົນຕ່າງໆ ຕົວຢ່າງວ່າໂຄງການທາງລົດໄຟວຽງຈັນ ຄຳມ່ວນເນາະ ຕົວຈິງກໍຢູ່ໃນເອກະສານຄັດຕິດຫັ້ນ ກໍເປັນໜຶ່ງໃນໂຄງການບຸລິມະສິດຂອງລັດຖະບານແລ້ວ ພຽງແຕ່ວ່າເຮັດແນວໃດເພື່ອໃຫ້ມີທຶນເພື່ອມາປະຕິບັດເນາະ ໂຄງການດັ່ງກ່າວ. ນອກຈາກນັ້ນເນາະ ການກຳນົດຄາດໝາຍການຈັດເກັບລາຍຮັບເນາະ ກໍເປັນຄາດໝາຍໜຶ່ງທີ່ໄດ້ມີການກຳນົດແລ້ວ ເຊິ່ງຕົວຈິງກໍໄດ້ມີການ ກຳນົດທ່າແຮງເນາະ ບົ່ມຊ້ອນຂອງເຈັດຂະແໜງການຫັ້ນ. ຊັ້ນກໍໃຫ້ລັດຖະບານເນາະ ຊ່ວຍສືບຕໍ່ຊຸກຍູ້ການຂຸດຄົ້ນທ່າແຮງດັ່ງກ່າວ ເພື່ອສ້າງເປັນຖານລາຍຮັບເນາະ ເຮັດໃຫ້ສາມາດຈັດເກັບລາຍຮັບໄດ້ຕາມທີ່ກຳນົດຢູ່ໃນມະຕິຂອງກອງປະຊຸມເນາະ. ນອກຈາກນັ້ນ ອັນໜຶ່ງທີ່ຈະປະກອບຕື່ມແມ່ນຕິດພັນກັບເລື່ອງການສະໜອງພະລັງງານຫັ້ນເນາະ ໂດຍສະເພາະຄືປັດຈຸບັນນີ້ເຮົາກໍເຫັນວ່າແມ່ນກ້າວເຂົ້າສູ່ໄລຍະລະດູແລ້ງ ຈັ່ງຊັ້ນຫັ້ນ ອາດຈະມີການກຳນົດໃສ່ຕື່ມເນາະ. ເມື່ອກີ້ທາງທ່ານນາຍົກກໍໄດ້ມີການກຳນົດແລ້ວວ່າ ຕ້ອງນຳໃຊ້ພະລັງງານສະອາດເນາະ ພະລັງງານລົມ ແລະ ພະລັງງານແສງຕາເວັນຫັ້ນ. ຕົວຈິງຢູ່ໃນໂຄງການບຸລິມະສິດຂອງລັດຖະບານກໍມີຫຼາຍໂຄງການແລ້ວ ພຽງແຕ່ວ່າເຮັດແນວໃດໃຫ້ຂົນຂວາຍຜູ້ມາລົງທຶນເນາະ ໂດຍສະເພາະຢູ່ບັນດາແຂວງຕ່າງໆທີ່ມີເງື່ອນໄຂ ໃນນັ້ນແຂວງບໍລິຄຳໄຊກໍເປັນແຂວງໜຶ່ງທີ່ມີເງື່ອນໄຂເນາະ ໃນການຂຸດຄົ້ນທ່າແຮງພະລັງງານລົມເນາະ ພະລັງງານແສງອາທິດເນາະ. ອີກອັນໜຶ່ງທີ່ຍັງມີຄຳເຫັນ ເຊິ່ງວ່າບໍ່ໄດ້ກຳນົດເຂົ້າຢູ່ໃນມະຕິແຜນ 5 ປີຕໍ່ໜ້າ ເນື່ອງຈາກວ່າຈຸດພິເສດຂອງການອອກມະຕິຂອງກອງປະຊຸມສະພາແຫ່ງຊາດຊຸດນີ້ ຖ້າທຽບໃສ່ກອງປະຊຸມສະພາແຫ່ງຊາດເນາະ ໄລຍະ 5 ປີຜ່ານມາ ແມ່ນພວກເຮົາມີມະຕິເວົ້າເຖິງງົບປະມານ ແລະ ເງິນຕາຕ່າງຫາກເນາະ ແຕ່ຊຸດນີ້ເຮົາບໍ່ໄດ້ມີມະຕິງົບປະມານ ແລະ ເງິນຕາ. ຈັ່ງຊັ້ນຫັ້ນ ຄາດໝາຍໜຶ່ງທີ່ຈະຍົກຂຶ້ນມາແມ່ນຄາດໝາຍວ່າດ້ວຍວາລະແຫ່ງຊາດເນາະ ຕິດພັນກັບການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຫັ້ນ ເປັນຕົ້ນແມ່ນຄາດໝາຍວ່າດ້ວຍການຫຼຸດຜ່ອນໜີ້ສິນສາທາລະນະເນາະ. ຊັ້ນຫັ້ນ ຢູ່ໃນມະຕິຊຸດນີ້ຫັ້ນບໍ່ໄດ້ກຳນົດໃສ່ເນາະ ກໍພຽງແຕ່ວ່າສະເໜີເນາະ ຕໍ່ທີ່ປະຊຸມວ່າອາດຈະມີການສືບຕໍ່ຈັດຕັ້ງປະຕິບັດເນາະ ແລ້ວກໍໃຫ້ມີການລາຍງານຕໍ່ກອງປະຊຸມສະພາໃນສະໄໝສາມັນໃນຄັ້ງຕໍ່ໄປເນາະ ວ່າດ້ວຍການແກ້ໄຂໜີ້ສິນເນາະ ສາທາລະນະ. ນອກຈາກນັ້ນກໍຄິດວ່າຄວນຜັນຂະຫຍາຍວຽກງານຈຸດສຸມຂອງວາລະແຫ່ງຊາດເນາະ ເຂົ້າເປັນອັນລະອຽດຕື່ມເນາະ ເຊິ່ງວ່າຕົວຈິງຫັ້ນ ເຮົາກໍຕ້ອງໄດ້ມີເນາະ ການສືບຕໍ່ ເປັນຕົ້ນຄາດໝາຍການຜະລິດເພື່ອທົດແທນການນຳເຂົ້າ ແລະ ສົ່ງອອກເປັນສິນຄ້າເນາະ ຢູ່ໃນການກຳນົດມາດຕະການກໍໄດ້ມີແລ້ວບາງອັນເນາະ ພຽງແຕ່ວ່າຕ້ອງພະຍາຍາມເຮັດໃຫ້ມີການຜະລິດເນາະ ໃຫ້ໄດ້ຮັບຜົນສຳເລັດເນາະ ໂດຍສະເພາະການຜະລິດໂດຍນຳໃຊ້ວັດຖຸດິບພາຍໃນ ເຮັດເປັນຜະລິດຕະພັນທີ່ເປັນເອກະລັກຂອງລາວເນາະ Made in Laos ເພື່ອໃຫ້ໄດ້ມີການແຂ່ງຂັນກັບສາກົນ ແລ້ວກໍສົ່ງອອກເນາະ ເປັນສິນຄ້າສ້າງລາຍຮັບເຂົ້າງົບປະມານແຫ່ງລັດເນາະ ໃຫ້ເພີ່ມຂຶ້ນ. ເຈົ້າ ໂດຍລວມ ຂ້າພະເຈົ້າຂໍອະນຸຍາດມີຄຳເຫັນໃຫ້ທີ່ປະຊຸມຄືແນວນັ້ນ. ເຈົ້າ ຂອບໃຈຫຼາຍໆ ທ່ານປະທານ. ຂອບໃຈ. ຂອບໃຈ. ເອົາ ເຊີນທ່ານນາງ ດອກເຕີ ນາງສິດທິວອນ ຫົງສາຄອນ ສສຊ ປະຈຳເຂດເລືອກຕັ້ງທີ 4 ແຂວງອຸດົມໄຊ ປະກອບຄວາມເຫັນຕື່ມ 8 ນາທີ. ເອົາ ເຊີນ. ຮຽນທ່ານປະທານ, ຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາທ່ານຜູ້ນຳພັກລັດທີ່ເຄົາລົບ, ບັນດາທ່ານສະມາຊິກສະພາແຫ່ງຊາດທີ່ເຄົາລົບ ແລະ ນັບຖື ແລະ ແຂກເຊີນທຸກພາກສ່ວນ. ຂ້າພະເຈົ້າ ນາງ ສິດທິວອນ ຫົງສາຄອນ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 4 ແຂວງອຸດົມໄຊ ຂໍອະນຸຍາດປະກອບຄຳເຫັນຕໍ່ຮ່າງມະຕິກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດ ວ່າດ້ວຍການຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີໃນຕໍ່ໜ້າ. ກ່ອນອື່ນ ຂ້າພະເຈົ້າຂໍສະແດງຄວາມເຫັນດີເປັນເອກະພາບຢ່າງສູງ ແລະ ຂ້າພະເຈົ້າຂໍເຄົາລົບການມີຄຳເຫັນຂອງສະມາຊິກສະພາແຫ່ງຊາດທີ່ຜ່ານໄປແລ້ວນັ້ນ. ແຕ່ຂ້າພະເຈົ້າຂໍມີຄຳເຫັນຕໍ່ຕົວເລກຢູ່ໃນຄາດໝາຍດ້ານວັດທະນະທຳສັງຄົມ ຢູ່ໃນຂໍ້ 3 ໜ້າທີ 5 ໂດຍສະເພາະແມ່ນການປຸກລະດົມຂົນຂວາຍ ແລະ ການບໍລິຈາກເລືອດທີ່ປອດໄພ. ຂ້າພະເຈົ້າດີໃຈທີ່ລັດຖະບານເຫັນໄດ້ຄວາມສຳຄັນ. ຊຶ່ງການປຸກລະດົມຂົນຂວາຍບໍລິຈາກເລືອດນີ້ ເພິ່ນກໍໄດ້ໃຫ້ຄາດໝາຍໃນ 5 ປີຕໍ່ໜ້າ ໃຫ້ບັນລຸ 508,000 ຖົງໃນທົ່ວປະເທດ. ໃນນັ້ນຢູ່ໃນຂັ້ນສູນກາງໃຫ້ໄດ້ 201,500 ຖົງ. ສະນັ້ນ ຂ້າພະເຈົ້າຢາກຂໍຕື່ມຕົວເລກຢູ່ໃນຂັ້ນທ້ອງຖິ່ນ ຢູ່ໃນທົ່ວປະເທດເຂົ້າຕື່ມ. ສຳລັບຕົວເລກຢູ່ໃນຂັ້ນທ້ອງຖິ່ນນັ້ນ ກໍຢາກໃຫ້ສູ້ຊົນໃຫ້ໄດ້ 306,500 ຖົງ ແລະ ໃນນັ້ນຂໍສະເໜີເຖິງສະພາປະຊາຊົນຂັ້ນແຂວງ ຈົ່ງພິຈາລະນາ ແລະ ຮັບຮອງສູ້ຊົນເອົາຄາດໝາຍຂອງແຕ່ລະແຂວງຕົນຕື່ມ. ເນື່ອງຈາກວ່າໃນໄລຍະຜ່ານມາ ພວກເຮົາມີການຂາດແຄນເລືອດ ແລະ ກະເລືອດບໍ່ມີໂຮງງານຜະລິດ ແລະ ກະສຳຄັນຫຼາຍໃນການປະຕິບັດຄາດໝາຍການພັດທະນາແບບຍືນຍົງນີ້ ເພື່ອຫຼຸດຜ່ອນອັດຕາການຕາຍຂອງແມ່ ແລະ ເດັກ ແລະ ເພື່ອເຮັດໃຫ້ອາຍຸຍືນສະເລ່ຍແຕ່ນີ້ຮອດ 2030 ໃຫ້ໄດ້ 75 ປີ. ຈັ່ງຊັ້ນ ຂ້າພະເຈົ້າກໍຂໍມີຄຳເຫັນສ່ຳນັ້ນ. ຂໍຂອບໃຈ. ຂໍຂອບໃຈ. ຜ່ານໄປນັ້ນ ນີ້ສາມທ່ານສະມາຊິກສະພາແຫ່ງຊາດ ໄດ້ປະກອບຄວາມຄິດຄວາມເຫັນແລ້ວ ຕໍ່ເນື້ອໃນຂອງສອງຮ່າງມະຕິສະບັບນີ້. ຂ້າພະເຈົ້າຄິດວ່າມີທ່ານໃດຕື່ມບໍ່? ຜູ້ໜຶ່ງອີກເທົ່ານັ້ນດອກ. ເອົາ ເຊີນເລີຍ ຜູ້ດຽວເທົ່ານັ້ນ. ເອົາ ເຊີນ. ຮຽນທ່ານປະທານກອງປະຊຸມ, ຄະນະປະທານກອງປະຊຸມທີ່ເຄົາລົບນັບຖືຢ່າງສູງ, ຮຽນບັນດາທ່ານການນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ອະດີດການນຳພັກລັດທີ່ເຄົາລົບນັບຖືຢ່າງສູງ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື, ບັນດາທ່ານແຂກທີ່ນັບຖື, ຂ້າພະເຈົ້າ ອິນທະປັນຍາ ຂຽວວົງປະຈັນ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 10 ແຂວງວຽງຈັນ. ໂດຍພື້ນຖານ ຂ້າພະເຈົ້າເຫັນດີເປັນເອກະພາບຕໍ່ເນື້ອໃນສອງຮ່າງມະຕິທີ່ຫົວໜ້າກອງເລຂາກອງປະຊຸມໄດ້ສະເໜີໄປແລ້ວນັ້ນ, ແຕ່ວ່າຂ້າພະເຈົ້າຈະຂໍມີຄຳເຫັນຈຸດດຽວ ຢູ່ຮ່າງມະຕິກ່ຽວກັບການຮັບຮອງເອົາແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຢູ່ໜ້າທີ 5 ຄາດໝາຍດ້ານວັດທະນະທຳສັງຄົມ ລະຫວ່າງແຖວທີ 2 ຫາແຖວທີ 3 ທີ່ຂຽນວ່າ ອັດຕາເລື່ອນຊັ້ນຂອງນັກຮຽນຈົບ ປ.5 ຂຶ້ນ ມ.1 ໃຫ້ບັນລຸໄດ້ 95.2%. ຂ້າພະເຈົ້າຢາກສະເໜີປັບປຸງຈາກ ປ.5 ເປັນປະຖົມສຶກສາ ຊິໄດ້ບໍ່? ເນື່ອງຈາກວ່າຢູ່ໃນແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ກໍໄດ້ກຳນົດແລ້ວວ່າ ຕ້ອງໄດ້ປັບປຸງລະບົບການສຶກສາສາຍສາມັນຈາກ 5+4+3 ເປັນ 6+3+3. ໃນກໍລະນີເຮົາສາມາດຈັດຕັ້ງປະຕິບັດລະບົບດັ່ງກ່າວນີ້ໄດ້ພາຍໃນສະໄໝຂອງສະພາແຫ່ງຊາດ 5 ປີນີ້, ຂ້າພະເຈົ້າຄິດວ່າມັນກໍຊິກວມທັງ ມ.6 ໄປນຳເນາະ. ສະນັ້ນ ຂ້າພະເຈົ້າຂໍມີຄຳເຫັນຈຸດດຽວ. ຂໍຂອບໃຈ. ຂອບໃຈ. ເອົາ ບັນດາທ່ານ ຄືຊິພຽງພໍແລ້ວເນາະ ເພາະວ່າເຮົາກໍເວົ້າກັນມາຫຼາຍສົມຄວນແລ້ວ ເນື້ອໃນຂອງສອງຮ່າງມະຕິສະບັບນີ້ ກໍແຫຼກແຫຼວພໍສົມຄວນແລ້ວ ນັບທັງມະຕິວ່າດ້ວຍແຜນພັດທະນາເສດຖະກິດແຫ່ງຊາດ 5 ປີເທື່ອທີ 10 ແລະ ມະຕິວ່າດ້ວຍການຮັບຮອງບົດລາຍງານກັບການພິຈາລະນາຮັບຮອງດ້ານຫຼັກການໂຄງການກໍ່ສ້າງລົດໄຟລາວ-ຫວຽດນາມນີ້ກໍສົມຄວນແລ້ວ. ຂ້າພະເຈົ້າຄິດວ່າຄືຊິບໍ່ມີທ່ານໃດຕື່ມອອກຄວາມເຫັນເນາະ. ເອົາ ຄັນບໍ່ມີທ່ານໃດຕື່ມອອກຄວາມເຫັນ, ຂ້າພະເຈົ້າສະເໜີວ່າຕໍ່ໄປນີ້ ພວກເຮົາຈະໄດ້ພ້ອມກັນພິຈາລະນາຮັບຮອງເອົາບັນດາເນື້ອໃນສຳຄັນໆຂອງສອງຮ່າງມະຕິດັ່ງກ່າວ. ຕໍ່ໄປນີ້ ຂ້າພະເຈົ້າຂໍເຊີນບັນດາທ່ານສະມາຊິກສະພາແຫ່ງຊາດ ກຽມສະເໜີຕົວ. ສະເໜີຕົວ. ກ່ອນອື່ນໝົດ ເຮົາຈະລົງຄະແນນສຽງຮັບຮອງເອົາແຜນພັດທະນານີ້ກ່ອນ 5 ປີຄັ້ງທີ 10 ນີ້ກ່ອນ. ສະເໜີຕົວ. ເອົາ ເຊີນ. ລົງຄະແນນສຽງ. ລວມຄະແນນສຽງ. ຮຽນລາຍງານທ່ານປະທານ, ຈຳນວນສະມາຊິກສະພາແຫ່ງຊາດມີໜ້າ 172 ທ່ານ, ລົງຄະແນນສຽງເຫັນດີ 172 ທ່ານ, ເທົ່າກັບ 100%, ລວມ 172 ທ່ານ. ຂໍຂອບໃຈ. ໂດຍປະຕິບັດຕາມລັດຖະທຳມະນູນມາດຕາ 59 ແລະ ກົດໝາຍວ່າດ້ວຍສະພາແຫ່ງຊາດມາດຕາ 62 ວັກ 3 ທີ່ກຳນົດວ່າ ມະຕິຂອງກອງປະຊຸມສະພາແຫ່ງຊາດຈະມີຄຸນຄ່າໄດ້ ກໍຕໍ່ເມື່ອໄດ້ຮັບຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມ. ໃນເວລານີ້ ຜູ້ແທນເຮົາ ສສຊ ເຮົາມີໜ້າທັງໝົດ 172 ທ່ານ, ເຫັນດີ 172 ເທົ່າກັບ 100%, ບໍ່ເຫັນດີ 0, ອອກສຽງ 0, ລວມ 172 ຄົນ. ຖືວ່າກອງປະຊຸມເພິ່ນຮັບຮອງເອົາມະຕິກອງປະຊຸມສະພາແຫ່ງຊາດວ່າດ້ວຍຮັບຮອງແຜນພັດທະນາເສດຖະກິດແຫ່ງຊາດ 5 ປີ ຄັ້ງທີ 10 2026 2020 ຫາ 2030 ດ້ວຍຄະແນນສຽງເອກະສັນ. ຂໍສະແດງຄວາມຍິນດີ ແລະ ຕົບມືຊົມເຊີຍ. ຕໍ່ໄປນີ້ ພວກເຮົາຈະໄດ້ບັນດາທ່ານສະມາຊິກສະພາແຫ່ງຊາດ ຈັກໄດ້ກະກຽມລົງຄະແນນສຽງຮັບຮອງຮ່າງມະຕິກອງປະຊຸມສະພາແຫ່ງຊາດ ດ້ວຍການພິຈາລະນາຮັບຮອງດ້ານຫຼັກການໂຄງການລົງທຶນກໍ່ສ້າງເສັ້ນທາງລົດໄຟ ຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຊາ ຊາຍແດນລາວຫວຽດນາມ ຫຼືການ BOT. ຕໍ່ໄປຂໍເຊີນບັນດາທ່ານ ສສຊ ກະກຽມສະເໜີຕົວ. ສະເໜີຕົວ. ລົງຄະແນນສຽງ. ລວມຄະແນນສຽງ. ຮຽນລາຍງານທ່ານປະທານ, ຈຳນວນສະມາຊິກສະພາແຫ່ງຊາດມີໜ້າ 173 ທ່ານ, ລົງຄະແນນສຽງເຫັນດີ 166 ທ່ານ ເທົ່າກັບ 95.95 ເປີເຊັນ, ບໍ່ເຫັນດີ ເຈັດທ່ານ ເທົ່າກັບ 4.04 ເປີເຊັນ, ບໍ່ອອກສຽງ ສູນ, ລວມ 173 ທ່ານ. ຂໍຂອບໃຈ. ໂດຍປະຕິບັດຕາມລັດຖະທຳມະນູນ ມາດຕາ 59 ແລະ ກົດໝາຍວ່າດ້ວຍສະພາແຫ່ງຊາດ ມາດຕາ 62 ວັກ 3 ທີ່ໄດ້ກຳນົດວ່າ ມະຕິຂອງກອງປະຊຸມສະພາແຫ່ງຊາດຈະມີຄຸນຄ່າໄດ້ກໍຕໍ່ເມື່ອໄດ້ຮັບຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມ. ສະມາຊິກສະພາແຫ່ງຊາດມີໜ້າມາຮ່ວມໃນກອງປະຊຸມເທື່ອນີ້ ໃນຄັ້ງນີ້ ມີທັງໝົດ 173 ທ່ານ, ເຫັນດີ 166 ເທົ່າກັບ 95.95 ເປີເຊັນ, ບໍ່ເຫັນດີ ເຈັດ ເທົ່າກັບ 0.04 ເປີເຊັນ, ບໍ່ອອກສຽງ ສູນ ເທົ່າກັບ 0 ເປີເຊັນ, ລວມສຽງ 173. ໝາຍວ່າກອງປະຊຸມເຮົາໄດ້ຮັບຮອງເອົາດ້ານຫຼັກການໂຄງການກໍ່ສ້າງ, ລົງທຶນກໍ່ສ້າງທາງລົດໄຟ ຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຊາ ຊາຍແດນລາວຫວຽດນາມ ດ້ວຍຮູບການ BOT ດ້ວຍຄະແນນຫຼາຍກວ່າເຄິ່ງໜຶ່ງຂອງຈຳນວນສະມາຊິກສະພາແຫ່ງຊາດເຂົ້າຮ່ວມກອງປະຊຸມ. ຂໍສະແດງຄວາມຍິນດີ ແລະ ຕົບມືຊົມເຊີຍ. ຕໍ່ໄປຂ້າພະເຈົ້າຊິຂໍກ່າວປິດກອງປະຊຸມ. ຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຄົາລົບນັບຖືຢ່າງສູງ. ບັນດາທ່ານການນຳຂັ້ນສູງ, ອະດີດການນຳຂັ້ນສູງຂອງພັກ ແລະ ລັດທີ່ນັບຖື, ທ່ານນາຍົກລັດຖະມົນຕີ, ບັນດາທ່ານສະມາຊິກລັດຖະບານທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທີ່ນັບຖືຮັກແພງທັງຫຼາຍ. ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໄດ້ດຳເນີນມາເປັນເວລາ 5 ວັນ ດ້ວຍບັນຍາກາດຟົດຟື້ນ, ເຄັ່ງຮ້ອນ ແຫ່ງການເສີມຂະຫຍາຍປະຊາທິປະໄຕຂອງບັນດາທ່ານສະມາຊິກສະພາແຫ່ງຊາດ ໃນການພິຈາລະນາ ແລະ ຮັບຮອງເອົາບັນດາເນື້ອໃນສຳຄັນໆ ທີ່ນຳມາພິຈາລະນາໃນກອງປະຊຸມຄັ້ງນີ້ ດ້ວຍຄວາມສະຈົບງາມທຸກປະການ. ກອງປະຊຸມໄດ້ຟັງການລາຍງານຂອງຄະນະກຳມະການເລືອກຕັ້ງລະດັບຊາດ ກ່ຽວກັບຜົນຂອງການເລືອກຕັ້ງ ແລະ ຢັ້ງຢືນຄຸນລັກສະນະຂອງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຊຶ່ງເຮັດຍົກໃຫ້ເຫັນເຖິງຜົນສຳເລັດໃນການຈັດຕັ້ງຜັນຂະຫຍາຍມະຕິກົມການເມືອງສູນກາງພັກເລກທີ 26/ກມສພ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ການເລືອກຕັ້ງໄດ້ດຳເນີນໄປຢ່າງມີຜົນສຳເລັດຕາມແຜນການທີ່ວາງໄວ້. ຜູ້ມີສິດເລືອກຕັ້ງໃນທົ່ວປະເທດໄດ້ນຳໃຊ້ສິດປະຊາທິປະໄຕ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ເພື່ອເອົາຕົວແທນຂອງຕົນ ເພື່ອປະຕິບັດສິດອຳນາດຂອງປະຊາຊົນຢູ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ໃນການຕົກລົງພິຈາລະນາຮັບຮອງບັນຫາສຳຄັນໆພື້ນຖານຂອງປະເທດຊາດ ກໍຄືຂອງທ້ອງຖິ່ນ. ກອງປະຊຸມດຳເນີນການເລືອກຕັ້ງຕຳແໜ່ງສຳຄັນຕ່າງໆຂອງການອຳນາດແຫ່ງລັດ ເຊັ່ນ ປະທານສະພາແຫ່ງຊາດ, ຮອງປະທານສະພາແຫ່ງຊາດ, ກຳມະການໃນຄະນະປະຈຳສະພາແຫ່ງຊາດ ແລະ ເລືອກຕັ້ງປະທານປະເທດ, ຮອງປະທານປະເທດ, ນາຍົກລັດຖະມົນຕີ, ບັນດາຮອງນາຍົກລັດຖະມົນຕີ, ປະທານສານປະຊາຊົນສູງສຸດ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ປະທານອົງການກວດກາແຫ່ງລັດ ແລະ ປະທານອົງການກວດສອບແຫ່ງລັດ. ພ້ອມດຽວກັນນັ້ນ, ກອງປະຊຸມຍັງໄດ້ຮັບຮອງເອົາກົງຈັກການຈັດຕັ້ງຂອງສະພາແຫ່ງຊາດ, ປະທານກຳມາທິການ ແລະ ຫົວໜ້າຫ້ອງວ່າການສະພາແຫ່ງຊາດ. ຮັບຮອງໂຄງປະກອບກົງຈັກຂອງລັດຖະບານ ແລະ ຮັບຮອງເອົາການແຕ່ງຕັ້ງສະມາຊິກລັດຖະບານ. ການເລືອກຕັ້ງບຸກຄະລາກອນໃນຕຳແໜ່ງສຳຄັນຂອງລັດດັ່ງກ່າວນັ້ນ, ການຮັບຮອງເອົາກົງຈັກການຈັດຕັ້ງ ແລະ ບຸກຄະລາກອນຂອງການຈັດຕັ້ງລັດດັ່ງກ່າວນັ້ນ, ຂ້າງເທິງນັ້ນ ເປັນບາດກ້າວສຳຄັນໃນການສືບຕໍ່ບູລະນະລະບົບອຳນາດແຫ່ງລັດ ປະຊາທິປະໄຕປະຊາຊົນໃຫ້ໜັກແໜ້ນເຂັ້ມແຂງ ແລະ ເພື່ອສືບຕໍ່ຈັດຕັ້ງປະຕິບັດແຜນວຽກຂອງແຕ່ລະອົງການໃນ 5 ປີຕໍ່ໜ້າ ຕາມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ວາງອອກ ໂດຍຫັນເປັນແຜນງານ, ເປັນໂຄງການ, ເປັນກິດຈະກຳລະອຽດຂອງແຕ່ລະຂະແໜງການ, ອົງການ ແລະ ຫັນເຂົ້າສູ່ຊີວິດຕົວຈິງຢ່າງແທ້ເຖິງ ແລະ ປະຕິບັດໃຫ້ປາກົດເປັນຈິງຂຶ້ນເທື່ອລະກ້າວ. ກອງປະຊຸມຮັບຟັງການກ່າວອຳລາ ແລະ ກ່າວຮັບໜ້າທີ່ຂອງທ່ານປະທານສະພາແຫ່ງຊາດ, ທ່ານປະທານປະເທດ, ທ່ານນາຍົກລັດຖະມົນຕີ ແລະ ການຮັບໜ້າທີ່ຂອງທ່ານປະທານສານປະຊາຊົນສູງສຸດ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ທ່ານປະທານອົງການກວດກາແຫ່ງລັດ ແລະ ທ່ານປະທານອົງການກວດສອບແຫ່ງລັດ ທີ່ໄດ້ຮັບການເລືອກຕັ້ງໃນກອງປະຊຸມດ້ວຍຄະແນນສຽງສູງ, ຊຶ່ງສະແດງເຖິງຄວາມມຸ່ງໝັ້ນ ການຕັດສິນໃຈຂອງບັນດາທ່ານການນຳຂັ້ນສູງ ໃນການເພີ່ມທະວີຄວາມຊອບຕໍ່ການປະຕິບັດໜ້າທີ່ຂອງຕົນ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ, ພ້ອມເຮັດໜ້າທີ່ອັນສຸດທີ່ມີກຽດນີ້ ຕາມການມອບໝາຍຂອງພັກ, ລັດ ແລະ ປະຊາຊົນ. ພ້ອມກັນສຸມໃສ່ແກ້ໄຂສະພາບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃນປັດຈຸບັນ ແລະ ສ້າງໃຫ້ມີການຫັນປ່ຽນໃໝ່ຢ່າງແຂງແຮງ, ນຳເອົາປະເທດຊາດຂອງເຮົາກ້າວຂຶ້ນໜັກແໜ້ນຕາມທິດສັງຄົມນິຍົມ. ກອງປະຊຸມໄດ້ຄົ້ນຄວ້າ, ພິຈາລະນາ, ຮັບຮອງແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 5, 5 ປີ ຄັ້ງທີ 5 2026 ຫາ 2030. ກອງປະຊຸມສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ລັດຖະບານ ທີ່ໃນສະພາບການພາກພື້ນສາກົນມີຄວາມສັບສົນ, ສະພາບພາຍໃນມີຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ແຕ່ໄດ້ໃຊ້ຊີ້ນຳກະຊວງ, ອົງການ, ຂະແໜງການ, ອົງການປົກຄອງທ້ອງຖິ່ນ ໃນການຈັດຕັ້ງປະຕິບັດບັນດາຄາດໝາຍທີ່ວາງອອກໃນ 5 ປີຜ່ານມາ ແລະ ມີຄວາມສຳເລັດຫຼາຍດ້ານເປັນກ້າວໆມາ, ອັນໄດ້ພ້ອມປະກອບສ່ວນສຳຄັນເຮັດໃຫ້ເສດຖະກິດທົ່ວປະເທດມີສະຖຽນລະພາບດ້ານການເມືອງຢ່າງໜັກແໜ້ນ, ມີຄວາມສະຫງົບປອດໄພ, ການຄຸ້ມຄອງລັດ, ຄຸ້ມຄອງສິດສັງຄົມດ້ວຍກົດໝາຍ ມີໝາກຜົນດີຂຶ້ນເທື່ອລະກ້າວ. ຄຽງຄູ່ກັບການຕີລາຄາຜົນສຳເລັດດັ່ງກ່າວນັ້ນ, ກອງປະຊຸມຍັງໄດ້ສະເໜີໃຫ້ລັດຖະບານເພີ່ມທະວີການນຳພາບັນຊາບັນດາຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ, ສຸມໃສ່ຈັດຕັ້ງປະຕິບັດວິໄສທັດຮອດປີ 2055, ຍຸດທະສາດພັດທະນາເສດຖະກິດສັງຄົມ 10 ປີ ແລະ ທິດທາງແຜນການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຊຶ່ງໄດ້ກຳນົດບັນດາຄາດໝາຍ ແລະ ຫົກເປົ້າໝາຍໃຫຍ່, ບັນດາວຽກຈຸດສຸມ ແລະ ໂຄງການບຸລິມະສິດທີ່ເປັນຈຳນວນ 200 ກວ່າໂຄງການ. ພ້ອມກັນນັ້ນ ໄດ້ກຳນົດບັນດາມາດຕະການ, ນະໂຍບາຍ, ກົນໄກປະຕິບັດແບບບຸກທະລຸທີ່ເທັດເໝາະກັບຕົວຈິງຕື່ມ, ເຮັດໃຫ້ການຈັດຕັ້ງປະຕິບັດເກີດໝາກເກີດຜົນຕົວຈິງເປັນຮູບປະທຳຫຼາຍຂຶ້ນ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາດ້ານຫຼັກການໃນໂຄງການລົງທຶນກໍ່ສ້າງທາງລົດໄຟລາວ-ຫວຽດນາມ ຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຢາ ຊາຍແດນລາວ-ຫວຽດນາມ ດ້ວຍຮູບແບບ BOT ຊຶ່ງເປັນໂຄງການຂະໜາດໃຫຍ່, ໂຄງການຍຸດທະສາດສຳຄັນທາງດ້ານການເຊື່ອມໂຍງ, ເຊື່ອມຈອດຕາມແນວທາງເສດຖະກິດຕາເວັນອອກຕາເວັນຕົກ, ຕາມຍຸດທະສາດໃນການຫັນປະເທດບໍ່ມີທາງອອກສູ່ທະເລ, ກາຍເປັນປະເທດເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ. ກອງປະຊຸມສະແດງຄວາມຊົມເຊີຍຕໍ່ການຕັດສິນໃຈຂອງລັດຖະບານຕໍ່ໂຄງການລົງທຶນທີ່ສຳຄັນດັ່ງກ່າວ ແລະ ໄດ້ເຫັນດີຮັບຮອງເອົາດ້ານຫຼັກການແບບມີເງື່ອນໄຂ. ກອງປະຊຸມສະເໜີລັດຖະບານເອົາໃຈໃສ່ກວດກາສັນຍາສຳປະທານໃຫ້ລະອຽດ, ຮັດກຸມ ເພື່ອໃຫ້ລັດໄດ້ຮັບຜົນປະໂຫຍດສູງສຸດ, ເອົາໃຈໃສ່ບັນຫາການຊົດເຊີຍຜົນກະທົບຈາກໂຄງການ, ການກຳນົດກົນໄກການຄຸ້ມຄອງ ແລະ ຕິດຕາມກວດການຳເຂົ້າວັດສະດຸອຸປະກອນພາຫະນະນຳໃຊ້ຊົ່ວຄາວ, ການແບ່ງຄວາມຊອບລະຫວ່າງສູນກາງ ແລະ ທ້ອງຖິ່ນ ແລະ ບັນຫາອື່ນ ເພື່ອຈັດຕັ້ງປະຕິບັດໂຄງການດັ່ງກ່າວໃຫ້ມີຜົນຕົວຈິງ, ນຳເອົາຜົນປະໂຫຍດທີ່ແທ້ຈິງມາໃຫ້ປະຊາຊົນລາວບັນດາເຜົ່າຂອງພວກເຮົາ. ກອງປະຊຸມໄດ້ຄົ້ນຄວ້າ, ພິຈາລະນາຮັບຮອງການປະຕິບັດແຜນການວຽກງານ 5 ປີ 2026-2030 ຂອງສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ຊຶ່ງກອງປະຊຸມໄດ້ສະເໜີໃຫ້ສອງອົງການດັ່ງກ່າວສືບຕໍ່ໃສ່ປັບປຸງກົງຈັກການຈັດຕັ້ງຂອງຕົນ, ນັບແຕ່ສູນກາງລົງຮອດທ້ອງຖິ່ນໃຫ້ມີຄຸນນະພາບ, ມີຄວາມເຂັ້ມແຂງ, ມີຄວາມຮູ້, ມີຄວາມສາມາດ, ມີຄຸນສົມບັດຈັນຍາບັນຂອງພະນັກງານ. ກອງປະຊຸມໄດ້ພິຈາລະນາຮັບຮອງເອົາການແຕ່ງຕັ້ງສະມາຊິກສະພາຜູ້ພິພາກສາຂອງສານປະຊາຊົນສູງສຸດ ຈຳນວນ 15 ທ່ານ ທີ່ມີມາດຕະຖານ ແລະ ປະສົບການຕົວຈິງ, ຊຶ່ງຈະເຮັດໃຫ້ການວຽກງານຂອງສານປະຊາຊົນແຕ່ລະຂັ້ນມີບາດກ້າວຫັນປ່ຽນທີ່ດີຂຶ້ນ, ປະກອບສ່ວນສຳຄັນເຂົ້າໃນການປັບປຸງລະບົບຍຸຕິທຳໃຫ້ໜັກແໜ້ນຂຶ້ນ, ເພື່ອສ້າງຄວາມເຊື່ອໝັ້ນໃຫ້ແກ່ປະຊາຊົນລາວບັນດາເຜົ່າພວກເຮົາ. ກອງປະຊຸມໄດ້ຄົ້ນຄວ້າຮັບຮອງການຈັດຕັ້ງແຜນການເຄື່ອນໄຫວວຽກງານຕໍ່ໜ້າ 5 ປີຕໍ່ໜ້າ 2026-2030 ຂອງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ. ກອງປະຊຸມສະແດງຄວາມຊົມເຊີຍຕໍ່ຜົນສຳເລັດໃນໄລຍະຜ່ານມາ ແລະ ເປັນເອກະພາບຕໍ່ທິດທາງແຜນການເຄື່ອນໄຫວຂອງອົງການດັ່ງກ່າວໃນ 5 ປີຕໍ່ໜ້າ. ແຕ່ກອງປະຊຸມໄດ້ສະເໜີສອງອົງການໃຊ້ຄົ້ນຄວ້າສ້າງປັບປຸງກົດໝາຍໃນຂົງເຂດຕົນເອງຮັບຜິດຊອບ, ຊຸກຍູ້ແກ້ໄຂຜົນການກວດກາ, ຜົນການກວດສອບ, ເພີ່ມທະວີການກວດກາປົກກະຕິ, ກວດກາເທັກໂນໂລຊີບັນດາໂຄງການລົງທຶນຂະໜາດໃຫຍ່ ເພື່ອບໍ່ໃຫ້ເກີດຄວາມສ່ຽງຈາກຈະສ້າງໜີ້ສິນເພີ່ມ. ຖືວ່າການແກ້ໄຂຜົນການກວດສອບເປັນເງື່ອນໄຂບ່ອນອີງໃນການຕີລາຄາ ແລະ ປະເມີນຜົນໃນການປະຕິບັດໜ້າທີ່ຂອງພະນັກງານລັດຖະກອນ, ການບຳລຸງສ້າງພະນັກງານມີຈັນຍາບັນ, ຈັນຍາທຳ, ມີຄວາມຊຳນິຊຳນານທາງດ້ານວິຊາສະເພາະ ເພື່ອໃຊ້ການວຽກງານຂອງການສອງການດັ່ງກ່າວນັ້ນໃຫ້ມີຄວາມເຂັ້ມແຂງຂຶ້ນເລື້ອຍໆ. ກອງປະຊຸມໄດ້ຮັບຟັງການລາຍງານຮັບຮອງແຜນການເຄື່ອນໄຫວງານ 5 ປີ 2026-2030 ຂອງສະພາແຫ່ງຊາດຊຸດທີ 10 ຊຶ່ງເປັນບ່ອນອີງພື້ນຖານໃຫ້ແກ່ການເຄື່ອນໄຫວຂອງວຽກຂອງສະພາແຫ່ງຊາດໃນ 5 ປີຕໍ່ໜ້າ, ໂດຍນຳໃຊ້ຫ້າແຜນງານ ແລະ 25 ໂຄງການ ເພື່ອຮັບປະກັນ ແລະ ຍົກສູງຄຸນນະພາບການເຄື່ອນໄຫວວຽກງານຂອງສະພາແຫ່ງຊາດໃຫ້ມີໝາກມີຜົນສູງຂຶ້ນຕື່ມອີກ. ກອງປະຊຸມໄດ້ພິຈາລະນາຮັບຮອງເອົາແຜນການສ້າງ ແລະ ປັບປຸງກົດໝາຍ 5 ປີ 2026 ເຖິງ 2030 ຂອງສະພາແຫ່ງຊາດຊຸດທີ 10 ຈຳນວນ 91 ສະບັບ, ໃນນັ້ນສ້າງໃໝ່ 19 ສະບັບ, ປັບປຸງ 72 ສະບັບ, ຊຶ່ງກວມເອົາຂົງເຂດການປົກຄອງ ແລະ ຍຸຕິທຳ, ຂົງເຂດເສດຖະກິດ, ຂົງເຂດວັດທະນະທຳສັງຄົມ, ຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ. ກອງປະຊຸມສະເໜີໃຫ້ລັດຖະບານເອົາໃຈຊີ້ນຳກະຊວງການທີ່ກ່ຽວຂ້ອງ ເປັນເຈົ້າການເຕັມທີ່ໃນການສ້າງ ແລະ ປັບປຸງກົດໝາຍໃນຄວາມຊອບຂອງຕົນ, ທັງເພີ່ມທະວີການປະສານສົມທົບກັບກຳມາທິການກ່ຽວຂ້ອງຂອງສະພາແຫ່ງຊາດ ເພື່ອກວດກາຄວາມພ້ອມດ້ານຕ່າງໆຂອງເນື້ອໃນກົດໝາຍ ເພື່ອສ້າງ ເຮັດຈັ່ງໃດເພື່ອປະກອບສ່ວນສ້າງໃຫ້ລັດປະຊາທິປະໄຕປະຊາຊົນຂອງພວກເຮົາ ເປັນລັດທີ່ປົກຄອງໂດຍກົດໝາຍ, ເປັນລັດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງເທື່ອລະກ້າວ. ບັນດາທ່ານທີ່ນັບຖືຮັກແພງທັງຫຼາຍ, ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໄດ້ດຳເນີນມາຮອດມື້ນີ້ ໄດ້ສຳເລັດຕາມແຜນການທີ່ກຳນົດໄວ້ທຸກປະການ. ຜົນສຳເລັດຂອງກອງປະຊຸມໃນຄັ້ງນີ້ ຖືເປັນໝາກຜົນແຫ່ງການເສີມຂະຫຍາຍສະຕິປັນຍາລວມໝູ່ຂອງບັນດາທ່ານສະມາຊິກສະພາແຫ່ງຊາດ ທີ່ຍົກສູງຄວາມຊອບ ແລະ ຄວາມເປັນເຈົ້າການຂອງຕົນເຂົ້າໃນການຄົ້ນຄວ້າ ພິຈາລະນາຮັບຮອງແຕ່ລະເນື້ອໃນສຳຄັນທີ່ນຳມາພິຈາລະນາໃນກອງປະຊຸມເທື່ອນີ້ ໄດ້ຮັບຜົນສຳເລັດຢ່າງຈົບງາມທຸກປະການ. ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໄດ້ສຳເລັດລົງແລ້ວ. ຂ້າພະເຈົ້າໃນນາມປະທານກອງປະຊຸມ ຂໍຮຽກຮ້ອງມາຍັງຄະນະປະຈຳສະພາແຫ່ງຊາດ, ລັດຖະບານ, ສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ອົງການກວດກາແຫ່ງລັດ, ອົງການກວດສອບແຫ່ງລັດ, ສູນກາງແນວລາວສ້າງຊາດ, ສະຫະພັນລາວເກົ່າແຫ່ງຊາດລາວ, ອົງການຈັດຕັ້ງມະຫາຊົນຂັ້ນສູນກາງ ແລະ ທຸກພາກສ່ວນທີ່ກ່ຽວຂ້ອງ ກໍຄືບັນດາທ່ານສະມາຊິກສະພາແຫ່ງຊາດທີ່ປະຈຳຢູ່ເຂດເລືອກຕັ້ງ ຈົ່ງໄດ້ພ້ອມກັນຄົ້ນຄວ້າຜັນຂະຫຍາຍຕາມພາລະບົດບາດຂອງໃຜລາວໃຫ້ທົ່ວເຖິງໃນຄັ້ງນີ້. ຮຽກຮ້ອງມາຍັງທຸກຂະແໜງການ, ອົງການປົກຄອງທ້ອງຖິ່ນທຸກຂັ້ນ, ປະຊາຊົນລາວບັນດາເຜົ່າທຸກພາກສ່ວນທຸລະກິດ ຈົ່ງໃຫ້ການຮ່ວມມື ເປັນເຈົ້າການເຂົ້າຮ່ວມປະຕິບັດມະຕິກອງປະຊຸມສະພາແຫ່ງຊາດ ໃຫ້ເກີດດອກອອກຜົນເປັນຈິງຂຶ້ນ. ກອງປະຊຸມສະເໜີມາຍັງແນວລາວສ້າງຊາດ, ສະຫະພັນລາວເກົ່າລາວແຫ່ງຊາດລາວ, ບັນດາອົງການຈັດຕັ້ງມະຫາຊົນ ແລະ ການຈັດຕັ້ງສັງຄົມ ຈົ່ງເປັນເຈົ້າການໃນການຕິດຕາມກວດກາການປະຕິບັດໜ້າທີ່ຂອງບັນດາອົງການອຳນາດລັດ ຕາມສິດໜ້າທີ່ບົດບາດຂອງຕົນທີ່ໄດ້ກົດໝາຍກຳນົດໄວ້. ກອງປະຊຸມຂໍສະແດງຄວາມຂອບໃຈເປັນຢ່າງສູງ ມາຍັງບັນດາທ່ານການນຳຂັ້ນສູງ, ອະດີດການນຳຂັ້ນສູງຂອງພັກ ແລະ ລັດ ແລະ ໃກ້ຊິດຕິດແທດ ແລະ ສະຫຼະເວລາຫຼາຍພໍສົມຄວນເຂົ້າຮ່ວມໃນກອງປະຊຸມຄັ້ງນີ້. ສະແດງຄວາມຂອບໃຈມາຍັງທຸກພາກສ່ວນກ່ຽວຂ້ອງ ໄດ້ຮ່ວມກັບສະພາແຫ່ງຊາດ ພ້ອມກັນກະກຽມໃນຮອບດ້ານ ໃຫ້ແກ່ການດຳເນີນໃນຄັ້ງນີ້ທັນຕາມກຳນົດເວລາ. ຂໍຂອບໃຈ ແລະ ຊົມເຊີຍກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ອົງການສື່ມວນຊົນ ກໍຄືຄຳສະເໜີຕ່າງໆຂອງປະຊາຊົນ ໂດຍຜ່ານໂທລະສັບສາຍດ່ວນ ສະເໜີຕໍ່ກອງປະຊຸມໃນເທື່ອນີ້. ຂໍຂອບໃຈທຸກພາກສ່ວນກ່ຽວຂ້ອງ ໄດ້ມີສ່ວນຮ່ວມປະຕິບັດໜ້າທີ່ຂອງຕົນດ້ວຍຄວາມຊອບສູງ, ປະກອບສ່ວນໃນກອງປະຊຸມຄັ້ງນີ້ມີຄວາມສຳເລັດຢ່າງຈົບງາມທຸກປະການ. ອີກເທື່ອໜຶ່ງ, ຂ້າພະເຈົ້າຂໍອວຍພອນໄຊປະເສີດມາຍັງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ພ້ອມດ້ວຍບັນດາທ່ານຜູ້ນຳ, ອະດີດການນຳຂັ້ນສູງຂອງພັກ ແລະ ລັດ, ອົງການແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ນັກປະຕິວັດອາວຸໂສ, ແຂກທັງພາຍໃນ ແລະ ຕ່າງປະເທດ, ບັນດາທ່ານສະມາຊິກສະພາແຫ່ງຊາດ, ພະນັກງານ, ທະຫານ, ຕຳຫຼວດ, ພ້ອມດ້ວຍປະຊາຊົນລາວບັນດາເຜົ່າ, ຈົ່ງມີສຸຂະພາບພະລານາໄມສົມບູນ, ມີຄວາມສຸກ, ປະສົບແຕ່ຄວາມສຳເລັດໃນໜ້າທີ່ການງານຂອງຕົນ ແລະ ພ້ອມຈິດພ້ອມໃຈກັນຕ້ອນຮັບປີໃໝ່ລາວທີ່ຈະມາເຖິງໃນບໍ່ດົນນີ້. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າໃນນາມປະທານກອງປະຊຸມ ຂໍປະກາດປິດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ຢ່າງເປັນທາງການ ນັບແຕ່ນີ້ເປັນຕົ້ນໄປ. ຂ້າພະເຈົ້າຂໍຂອບໃຈ. ທ່ານຜູ້ຊົມທີ່ເຄົາລົບ, ໃນຂະນະນີ້ທ່ານກຳລັງໃຫ້ກຽດຕິດຕາມຮັບຊົມການຖ່າຍທອດສົດພິທີປິດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ທີ່ສະພາແຫ່ງຊາດນະຄອນຫຼວງວຽງຈັນ. ເຈົ້າ, ນີ້ກໍຄືການຖ່າຍທອດສົດພິທີປິດ ເລີ່ມຕັ້ງແຕ່ການດຳເນີນພິທີເປີດ ເຈົ້າ ແຕ່ວັນທີ 23 ມີນາ ເປັນຕົ້ນມາຈົນເຖິງມື້ນີ້ 27 ມີນາ 2026 ກໍມີພິທີປິດຢ່າງເປັນທາງການກັບກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ເຊິ່ງໃນແຕ່ລະວາລະຂອງການດຳເນີນກອງປະຊຸມ ເລີ່ມແຕ່ 23 ມີນາເປັນຕົ້ນມາ ກໍໄດ້ມີການນຳສະເໜີບົດລາຍງານຫຼາຍບົດລາຍງານ ພ້ອມດ້ວຍການຜ່ານຮ່າງມະຕິຕ່າງໆທີ່ສຳຄັນໃນກອງປະຊຸມສະພາແຫ່ງຊາດຄັ້ງນີ້ ແລະ ບັນດາຄະນະຜູ້ແທນຈາກແຕ່ລະເຂດເລືອກຕັ້ງກໍໄດ້ມີຄວາມຮັບຜິດຊອບສູງໃນການປະກອບຄຳຄິດເຫັນຕໍ່ກັບບົດລາຍງານ ແລະ ມະຕິແຕ່ງຕັ້ງຕ່າງໆ. ນີ້ກໍຖືວ່າຈົບລົງດ້ວຍຜົນສຳເລັດອັນຈົບງາມ. ຂໍທວນຄືນໃຫ້ບັນດາທ່ານນັ້ນໄດ້ຮັບຊາບກັນຕື່ມອີກຄັ້ງໜຶ່ງ ກັບການດຳເນີນວາລະກອງປະຊຸມ ນັບແຕ່ມື້ເປີດຈົນເຖິງມື້ປິດໃນກອງປະຊຸມສະພາແຫ່ງຊາດຄັ້ງນີ້ ໄດ້ມີການແຕ່ງຕັ້ງ ແລະ ລົງຄະແນນສຽງຮັບຮອງເອົາຫຼາຍບັນຫາດ້ວຍກັນ. ໃນນັ້ນມີການເລືອກຕັ້ງປະທານສະພາແຫ່ງຊາດ ແລະ ຮອງປະທານສະພາແຫ່ງຊາດ, ການເລືອກຕັ້ງກຳມະການຄະນະປະຈຳສະພາແຫ່ງຊາດ, ການຮັບຮອງເອົາກົງຈັກການຈັດຕັ້ງຂອງສະພາແຫ່ງຊາດ, ການເລືອກຕັ້ງປະທານປະເທດ ແລະ ຮອງປະທານປະເທດ, ການເລືອກຕັ້ງເອົານາຍົກລັດຖະມົນຕີ ແລະ ຮອງນາຍົກລັດຖະມົນຕີ, ການລົງຄະແນນສຽງຮັບຮອງເອົາກົງຈັກການຈັດຕັ້ງລັດຖະບານ ແລະ ລົງຄະແນນສຽງເລືອກຕັ້ງເອົາປະທານສານປະຊາຊົນສູງສຸດ ແລະ ລົງຄະແນນສຽງເລືອກຕັ້ງເອົາຫົວໜ້າອົງການໄອຍະການປະຊາຊົນສູງສຸດ. ເຈົ້າ ແລະ ນອກຈາກນັ້ນກອງປະຊຸມກໍຍັງໄດ້ມີການລົງຄະແນນສຽງເລືອກຕັ້ງເອົາປະທານອົງການກວດກາແຫ່ງລັດ, ລົງຄະແນນສຽງເພື່ອເປັນການເລືອກຕັ້ງເອົາປະທານອົງການກວດສອບແຫ່ງລັດ ແລະ ນອກຈາກນັ້ນກໍຍັງໄດ້ມີການລົງຄະແນນສຽງເລືອກຕັ້ງເອົາປະທານສະມາຊິກຜູ້ພິພາກສາຂອງສານປະຊາຊົນສູງສຸດ. ນອກຈາກນັ້ນກໍຍັງໄດ້ມີການລົງຄະແນນສຽງເພື່ອເປັນການພິຈາລະນາຮັບຮອງເອົາມະຕິວ່າດ້ວຍການຮັບຮອງແຜນການເຄື່ອນໄຫວວຽກງານ 5 ປີ 2026 ເຖິງປີ 2030 ຂອງສະພາແຫ່ງຊາດຊຸດທີ 10. ນອກຈາກນັ້ນກໍໄດ້ມີການຜ່ານຮ່າງມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາແຜນການສ້າງ ແລະ ປັບປຸງກົດໝາຍ 5 ປີ 2026 ເຖິງປີ 2030 ຂອງສະພາແຫ່ງຊາດຊຸດທີ 10 ເຊັ່ນດຽວກັນ. ເຈົ້າ, ຖັດຈາກນັ້ນກໍຄືໃນພາກບ່າຍຂອງມື້ນີ້ ຈົບໄປເມື່ອກີ້ນີ້ກັບການນຳສະເໜີຮ່າງມະຕິຕໍ່ກອງປະຊຸມສະພາແຫ່ງຊາດສອງສະບັບດ້ວຍກັນ, ນັ້ນກໍຄືມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາແຜນພັດທະນາເສດຖະກິດ 5 ປີຂອງສະພາແຫ່ງຊາດໃນຊຸດທີ 10 ກໍຄືຄັ້ງທີ 10 ແລະ ມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບການພິຈາລະນາຮັບຮອງເອົາດ້ານຫຼັກການໂຄງການການລົງທຶນກໍ່ສ້າງທາງລົດໄຟຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາໝູຍ່າ ຊາຍແດນລາວຫວຽດນາມ ດ້ວຍຮູບແບບ BOT ເຊິ່ງສອງມະຕິດັ່ງກ່າວນີ້ ທາງຄະນະປະທານສະພາ ແລະ ສະມາຊິກສະພາທຸກເຂດເລືອກຕັ້ງກໍແມ່ນໄດ້ເຫັນດີຮັບຮອງເອົາເປັນທີ່ຮຽບຮ້ອຍ. ນີ້ກໍຄືວາລະຂອງການດຳເນີນກອງປະຊຸມ ແລະ ການແຕ່ງຕັ້ງຮັບຮອງເອົາມະຕິຕ່າງໆ, ບົດລາຍງານຕ່າງໆ ນັບແຕ່ວັນທີ 23 ມີນາເປັນຕົ້ນມາ ຈົນເຖິງມື້ນີ້ ພິທີປິດຢ່າງເປັນທາງການ 27 ມີນາ 2026. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ເວລາຂອງການຖ່າຍທອດສົດດຳເນີນມາຮອດນີ້ກໍໃກ້ຈະສິ້ນສຸດລົງແລ້ວ. ຕ້ອງຂໍຂອບໃຈກັບຜູ້ທີ່ໃຫ້ການສະໜັບສະໜູນການຖ່າຍທອດສົດ, ນັ້ນກໍຄືກົມສື່ສານຮັບໃຊ້ການນຳທີ່ສະໜອງສັນຍານລະບົບສາຍໃຍແກ້ວເຂົ້າໃນການຖ່າຍທອດສົດໃນຄັ້ງນີ້ ແລະ ຕ້ອງຂໍຂອບໃຈກັບບໍລິສັດລາວໂທລະຄົມມະນາຄົມມະຫາຊົນ ທີ່ສະໜອງສັນຍານອິນເຕີເນັດເຂົ້າໃນການຖ່າຍທອດສົດໃນຄັ້ງນີ້ເຊັ່ນດຽວກັນ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມການຖ່າຍທອດສົດດ້ວຍດີສະເໝີມາ. ມື້ນີ້ຂ້າພະເຈົ້າທັງສອງພ້ອມດ້ວຍທີມງານຖ່າຍທອດສົດໂທລະພາບແຫ່ງຊາດລາວ ລາທ່ານຜູ້ຊົມໄປກ່ອນ. ໄວ້ພົບກັນໃໝ່ໃນໂອກາດໜ້າ. ໂຊກດີ. ໂຊກດີ. ມີໂຮງໝໍໂຮງຮຽນຫຼັງໃໝ່ ໄຟຟ້າແຈ້ງໃສ ເມືອງວິໄລເມືອງຈັນທາ ນັບວັນລາວສ້າງສາພັດທະນາ ນັບວັນລາວ